ອັນຜູ້ຊ່າງເວົ້ານັ້ນແມ່ນເກັ່ງແທ້, ແຕ່ຜູ້ຊ່າງຟັງນັ້ນຍິ່ງເກັ່ງກວ່າອີກ. ຂໍນອບນ້ອມຕໍ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມຕໍ່ພະທຳອັນປະເສີດທີ່ພະພຸດທະອົງຕັດໄວ້ດີແລ້ວ. ຂໍນອບນ້ອມຕໍ່ພະສົງ ຜູ້ສູງດ້ວຍສິນ, ສູງດ້ວຍວິຊາ, ສູງດ້ວຍຈະລະນະ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ສະຕິມາປັນຍາເກີດ, ລາຍການທຳມະມື້ນີ້ກໍກັບມາສູ່ທ່ານຜູ້ຟັງອີກເຊັ່ນເດີມ. ເຊິ່ງມື້ນີ້ກໍອອກອາກາດສົດຄືເກົ່າ, ເຊິ່ງຂຶ້ນກັບຂຶ້ນ 5 ຄ່ຳ ເດືອນ 8 ພຸດທະສັງກາດ 2556 ກົງກັບວັນສຸກທີ 12 ເດືອນ 7 ກໍລະກົດ ຄຣິສຕະສັງກາດ 2013. ມື້ນີ້ເປັນວັນສຸກ, ວັນສຸກ ທ່ານທັງຫຼາຍຈະໄດ້ພົບກັບພະອາຈານ ຫົມເພັງ ແຫ່ງວັດປ່າອະລັນວິຈິດທຳມາລາມ ຫຼືວ່າວັດນາທົ່ມ, ບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ. ກາບນ້ອມນະມັດສະການພະອາຈານ ຫົມເພັງ ທີ່ເຄົາລົບ ເຂົ້າສູ່ລາຍການ. ທັກທາຍທ່ານຜູ້ຟັງ ແລະ ເທດສະໜາທຳ, ສະແດງທຳໄດ້ເລີຍຂ້ານ້ອຍ. ກໍຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງມະນຸດ ແລະ ເທວະດາທັງຫຼາຍ. ຂໍໂອກາດຈະເລີນພອນອອກຕົນຍາດໂຍມຜູ້ຟັງຢູ່ທາງບ້ານ ແລະ ຂໍຈະເລີນພອນຂອງພໍ່ວໍລະເດດຜູ້ດຳເນີນລາຍການ. ມື້ນີ້ເປັນວາລະໜຶ່ງທີ່ອາດຕະມາໄດ້ມີໂອກາດໄດ້ມາອອກວິທະຍຸ ເພື່ອສະແດງພະທຳມະເທດສະໜາແກ່ອອກຕົນຍາດໂຍມຜູ້ໃຝ່ສິນໃຝ່ທຳທັງຫຼາຍຢູ່ໃນບ້ານ. ອາທິດທີ່ແລ້ວອາດຕະມາໄດ້ເວົ້າເລື່ອງສຳປະລາຍິກະຖະປະໂຫຍດ ຄືປະໂຫຍດໃນພົບໜ້າ. ມີສັດທາ ແລ້ວກໍມີສິນ ມີຈາຄະ ມີປັນຍານະ. ອາທິດທີ່ແລ້ວເວົ້າເລື່ອງປະໂຫຍດໃນພົບໜ້າ. ປະໂຫຍດໃນພົບໜ້ານັ້ນຄືອາດຕະມາວ່າໄປ. ມື້ນີ້ຈະນຳເອົາເລື່ອງປະໂຫຍດຂອງໃນພົບນີ້. ປະໂຫຍດຂອງໃນພົບນີ້ກໍຄື ທຳກໍມີສີ່ຢ່າງຄືກັນ ຄື ທິດຖະທຳມິກະຖະປະໂຫຍດ. ປະໂຫຍດໃນປັດຈຸບັນນີ້ມີສີ່ຢ່າງ. ອາທິດທີ່ແລ້ວເວົ້າເລື່ອງປະໂຫຍດໃນພົບໜ້າ. ປະໂຫຍດໃນພົບນີ້ມີຢູ່ສີ່ຢ່າງນີ້ ເຮົາເອີ້ນອີກຢ່າງໜຶ່ງວ່າຄາຖາເສດຖີ. ເວົ້າເລື່ອງຄາຖາເສດຖີນີ້ ພໍ່ອອກແມ່ອອກທາງບ້ານນີ້ ເວົ້າເລື່ອງເສດຖີນີ້ ຜູ້ໃດກໍຕ້ອງການ, ຕ້ອງການມັກເສດຖີ, ຢາກເປັນເສດຖີ, ຢາກອຸດົມສົມບູນ. ແຕ່ຄາຖາເສດຖີຂອງພະພຸດທະເຈົ້າເອີ້ນວ່າ ທິດຖະທຳມິກະຖະປະໂຫຍດ ຫຼື ປະໂຫຍດສີ່ຢ່າງໃນປັດຈຸບັນນີ້ ທີ່ເຮົາທັງຫຼາຍເຄີຍໄປເຫັນ ເຮົາເອີ້ນວ່າຫົວໃຈເສດຖີ, ຫົວໃຈເສດຖີ ມີຢູ່ສີ່ຄຳ ຄື ອຸອາກາສະ ທີ່ເຮົາທັງຫຼາຍໄດ້ຍິນ ອຸອາກາສະ ເປັນຄາຖາເສດຖີ ທີ່ອັນນັ້ນຢູ່ໃນຕຳລົມຕຳລາທີ່ຄົນທັງຫຼາຍຂຽນໄວ້. ຄວາມຈິງແລ້ວການເປັນເສດຖີນັ້ນ ໃນຫຼັກພຸດທະສາສະໜາ ອົງສົມເດັດພະຜູ້ມີພະພາກເຈົ້າເຮົາໄດ້ບອກໄວ້ວ່າ ຄົນຈະເປັນເສດຖີ ເປັນຜູ້ອຸດົມສົມບູນຮັ່ງມີ ເປັນຜູ້ລ່ຳລວຍ ຈະລວຍອັນໃດກໍຕາມ ຈະລວຍທາງປັນຍາກໍຕາມ ຈະລວຍທາງໂພຄະຊັບກໍຕາມ ຈະລວຍບຸນກໍຕາມ ຜູ້ນັ້ນຕ້ອງເປັນຜູ້ຮູ້ຈັກປະໂຫຍດໃນປັດຈຸບັນເສຍກ່ອນ ຈຶ່ງຈະເປັນຜູ້ລ່ຳລວຍໄດ້. ປະໂຫຍດໃນປັດຈຸບັນນີ້ ຂໍ້ທີໜຶ່ງ ຄາຖາເສດຖີນັ້ນຄື ອຸ ມາຈາກ ອຸດຖານະສຳປະທາ. ອຸດຖານະສຳປະທາ ຄືການເຖິງພ້ອມດ້ວຍການຂະຫຍັນໝັ່ນພຽນ ປະກອບວິຊາອາຊີບລ້ຽງຊີວິດຂອງຕົນເອງໃຫ້ດີ. ອັນນີ້ນີ້ ອຸດຖານະສຳປະທານີ້ ພໍແມ່ນບໍ່ ໃຊ້ໄດ້ທຸກສະຖານທີ່. ສົມມຸດວ່າເຮົາເປັນຊາວນາ, ເຮົາເປັນຊາວຄ້າຊາວຂາຍ, ເຮົາເປັນພະນັກງານທະຫານຕຳຫຼວດ, ເຮົາເປັນນັກຮຽນນັກສຶກສາ, ເປັນນັກບວດ, ຄູບາອາຈານ ກໍໃຊ້ໄດ້. ອຸດຖານະສຳປະທານີ້ຄືມີຄວາມເຖິງພ້ອມຂະຫຍັນໝັ່ນພຽນປະກອບກິດຈະກຳ ຫຼື ການງານທີ່ລ້ຽງຊີວິດຂອງຕົນເອງ. ຄືສົມມຸດເປັນຄູບາອາຈານນີ້ກໍຕ້ອງຂະຫຍັນໝັ່ນພຽນ, ຂະຫຍັນໝັ່ນພຽນຮຽນສູດຮຽນເທດ, ຮັບໃຊ້ອອກຕົນຍາດໂຍມໃຫ້ໄດ້. ສົມມຸດວ່າເຮົາເປັນຄູບາອາຈານ ບວດ 10 ພັນສາ 20 ພັນສາ ສູດກໍບໍ່ໄດ້ ເທດກໍບໍ່ເປັນ ເຮັດຫຍັງກໍບໍ່ໄດ້ ໃນທາງພະພຸດທະສາສະໜາ ກິດຈະກຳຂອງສົງຖືວ່າເຮົາບໍ່ໄດ້. ຖ້າເຮົາບໍ່ໄດ້ຈັ່ງຊີ້ ເຮົາກໍເປັນຄູບາອາຈານບໍ່ສົມບູນ. ອອກຕົນຍາດໂຍມໄປໄຫວ້ນິມົນເທດມຸງຄຸນເຮືອນເດີ ຂ້ານ້ອຍເດີ ເຮົາກໍສູດບໍ່ໄດ້. ນິມົນອາຈານສູດມຸງຄຸນເດີ ເຮົາກໍສູດບໍ່ໄດ້. ນິມົນອາຈານໃຫ້ສິນເດີ ເຮົາກໍໃຫ້ບໍ່ໄດ້. ອັນນີ້ບໍ່ຕ້ອງເວົ້າເລື່ອງບັນຍາຍ ເວົ້າເລື່ອງປະລິຍັດກ່ອນ ການຮ່ຳການຮຽນກ່ອນ. ອັນນີ້ເຮົາກໍບໍ່ໄດ້ ຖືວ່າເຮົາກໍເປັນຄູບາອາຈານນະ ຂາດນະ ຂາດຂໍ້ທີໜຶ່ງ ຂາດອຸດຖານະສຳປະທາ ຄາຖາເສດຖີຂໍ້ໜຶ່ງນີ້ຂາດໄປແລ້ວ. ສົມມຸດວ່າເຮົາເປັນນັກຮຽນນັກສຶກສາ ເຮົາກໍຕ້ອງມີການຂະຫຍັນໝັ່ນພຽນ ອຸດສາຫະພະຍາຍາມ ສຶກສາຮ່ຳຮຽນວິຊາຄວາມຮູ້ນັ້ນ. ເວລາຄູບາອາຈານສອນ ເຮົາກໍຕ້ອງຕັ້ງຈິດຕັ້ງໃຈຟັງຄຳສອນຄູບາອາຈານ. ສອນແລ້ວກັບຄືນມາບ້ານມາເຮືອນ ເຮົາຕ້ອງຄົ້ນຄິດພິຈາລະນາ ຫາຕຳລົມຕຳລາມາອ່ານ. ອັນໃດບໍ່ເຂົ້າໃຈຖາມຄູບາອາຈານອີກ. ບຸກຄົນເຊັ່ນນີ້ແມ້ຈະຮຽນ ນະ ສະຖານທີ່ໃດ ຮຽນບ່ອນໃດ ບ້ານໃດ ເມືອງໃດ ກໍຕ້ອງເປັນຄົນເກັ່ງ ເພາະມີຄວາມຂະຫຍັນໝັ່ນພຽນໃນໜ້າທີ່ຂອງຕົນເອງທີ່ກຳລັງເຮັດຢູ່. ສົມມຸດວ່າເປັນພໍ່ຄ້າແມ່ຂາຍກໍຄືກັນ. ຂໍ້ທີໜຶ່ງ ຄາຖາເສດຖີຕ້ອງເຮັດໃດ ອຸດຖານະສຳປະທາ ຕ້ອງຂະຫຍັນໝັ່ນພຽນໃນການຄ້າຂາຍ, ຄ້າຂາຍທາງທີ່ຖືກຕ້ອງຕາມຫຼັກທຳຄຳສອນ ແລະ ຕາມກົດໝາຍບ້ານເມືອງທີ່ກຳນົດໄວ້. ເຮົາມີຄວາມຂະຫຍັນໝັ່ນພຽນ ໝັ່ນໄປ ໝັ່ນເຮັດ ໝັ່ນສ້າງ ໝັ່ນຂະຫຍັນໝັ່ນພຽນ ໝັ່ນຊື້ ໝັ່ນຂາຍ ກໍຕ້ອງໄດ້ ກຳໄລກໍຕ້ອງໄດ້. ເໝືອນກັບຄົນທີ່ໝັ່ນຮຽນນີ້ ຄົນທີ່ຮຽນເກັ່ງເຂົາເຈົ້າບໍ່ຢ້ານ ຄົນທີ່ຮຽນເກັ່ງເຂົາເຈົ້າບໍ່ຢ້ານ ຄົນທີ່ເກັ່ງນີ້ເຂົາເຈົ້າບໍ່ຢ້ານ ເຂົາເຈົ້າຢ້ານຄົນຂະຫຍັນໝັ່ນພຽນເດ້. ນີ້ປັດຊະຍາຂອງຊາວຈີນ ທີ່ເປົາບຸນຈິນເວົ້າໄວ້ວ່າ ຄົນຮຽນເກັ່ງນີ້ ເຂົາເຈົ້າບໍ່ຢ້ານ ບໍ່ຢ້ານປານໃດ ຢ້ານແຕ່ຄົນທີ່ມີຄວາມຂະຫຍັນໝັ່ນພຽນ. ຖ້າຄວາມຂະຫຍັນໝັ່ນພຽນນີ້ ຄືສົມມຸດເຮົາອ່ານໜັງສື ເຮົາເປັນຄົນບໍ່ເກັ່ງ ມື້ເພິ່ນອ່ານສອງເທື່ອສາມເທື່ອນີ້ເພິ່ນຈຳໄດ້ ເຮົາອ່ານມື້ໜຶ່ງ 10 ເທື່ອ ມື້ໜຶ່ງ 10 ເທື່ອບໍ່ຈຳ ເຮົາອ່ານມື້ໜຶ່ງ 20 ເທື່ອ ນີ້ເຮົາກໍຈຳ ນີ້ເຮົາອ່ານອັນນີ້ຕະຫຼອດ ຕະຫຼອດ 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 ຕະຫຼອດໄປ ເຮົາກໍກາຍເປັນຄົນເກັ່ງໃນທີ່ສຸດ. ການຫາລ້ຽງຊີວິດຄືກັນ ໄປມື້ນີ້ບໍ່ໄດ້ ເຮົາກໍໝັ່ນໄປ ໝັ່ນຊອກ ໝັ່ນຫາ ຂະຫຍັນໝັ່ນພຽນ ອັນນີ້ເຮົາໄດ້. ພະສົງຄືກັນ ທ່ອງສູດທ່ອງເທດບໍ່ໄດ້ ກໍຂະຫຍັນໝັ່ນພຽນທ່ອງໄດ້. ນີ້ຖ້າເຮົາໄປເຮັດລານເຮັດການ ກໍຕ້ອງມີຄວາມຂະຫຍັນໝັ່ນພຽນ ອຸດຖານະສຳປະທາ ຂະຫຍັນໝັ່ນພຽນ ໄປເຮັດວຽກ ໄປລາດໄປການຕາມກຳນົດເວລາທີ່ຫ້ອງລາດຫ້ອງການໄດ້ກຳນົດໄວ້ວ່າເທົ່ານັ້ນໂມງຕ້ອງໄປເຖິງ ເທົ່ານີ້ໂມງຕ້ອງໄປເຖິງ. ເຮົາມີຄວາມຂະຫຍັນໝັ່ນພຽນ ອຸດຖານະສຳປະທາ ມີຄວາມພະຍາຍາມຂະຫຍັນໝັ່ນພຽນຫາລ້ຽງຊີວິດຕົນເອງ. ຜູ້ນີ້ມີຄວາມຈະເລີນ. ນີ້ຄາຖາເສດຖີອັນທີໜຶ່ງ. ອັນນີ້ຄືປະໂຫຍດໃນຊາດນີ້. ບັດນີ້ຂໍ້ທີສອງນີ້ ອາລັກຂະສຳປະທາ ເຖິງພ້ອມດ້ວຍການຮັກສາຊັບສົມບັດ ຫຼື ສະແຫວງຫາໄດ້ມາດ້ວຍຄວາມບໍ່ໃຫ້ອັນຕະຖານ ຫຼື ຫາຍໄປ ເສຍໄປ ໂດຍບໍ່ມີສາເຫດ. ນະ ຄືສົມມຸດວ່າເປັນພະສົງອົງເນນກັນ ບົດສູດບົດເທດທີ່ເຮົາຮຽນໄດ້ ເຮົາທ່ອງໄດ້ ເຮົາຈື່ໄດ້ ເຮົາກໍຕ້ອງຂະຫຍັນໝັ່ນພຽນ ໝັ່ນທ່ອງ ໝັ່ນຮັກສາໄວ້ ບໍ່ໃຫ້ມັນລືມ. ໂອ້ ຢ້ານຊິລືມແລ້ວ ອາທິດໜຶ່ງທ່ອງເທື່ອໜຶ່ງບໍ ຫຼືວ່າສອງເທື່ອທ່ອງເທື່ອໜຶ່ງ 2 ອາທິດທ່ອງເທື່ອໜຶ່ງບໍ. ອັນນີ້ເຮົາກໍຕ້ອງໄດ້ໝັ່ນຈົ່ມໝັ່ນທ່ອງ ໃຫ້ມັນໄດ້ຮັກສາໄວ້ ບໍ່ໃຫ້ຫາຍ ບໍ່ໃຫ້ເສຍໄປ ບໍ່ໃຫ້ລືມໄປ. ອອກຕົນຍາດໂຍມກໍເຊັ່ນກັນ ສົມມຸດເປັນພໍ່ຄ້າພໍ່ຂາຍ ຫາຊັບມາແລ້ວ ຕ້ອງຮູ້ຈັກຮັກສາ ຮັກສາຊັບສົມບັດນັ້ນ ຈະໃຊ້ຈ່າຍອັນໃດທີ່ມັນເປັນປະໂຫຍດ ຈະໃຊ້ຈ່າຍອັນໃດມັນຈະເປັນແກ່ນສານ ຈະໃຊ້ຈ່າຍອັນໃດທີ່ມັນດີ ເຮົາກໍໃຊ້ຈ່າຍໃນທາງທີ່ມັນເປັນປະໂຫຍດ ເປັນແກ່ນສານ. ແລ້ວອີກອັນໜຶ່ງ ຖ້າເປັນພະນັກງານ ທະຫານ ຕຳຫຼວດ ເຮົາໄດ້ຍົດໄດ້ສັກມາແລ້ວ ຍົດສິບຕີ ສິບເອກ ສິບໂທໃດກໍແລ້ວແຕ່ ຫຼືວ່ານາຍຮ້ອຍໃດກໍແລ້ວແຕ່ ນາຍຮ້ອຍ ນາຍຮ້ອຍຕີ ຮ້ອຍໂທໃດກໍແລ້ວແຕ່ ເມື່ອເຮົາໄດ້ໜ້າທີ່ຕຳແໜ່ງມາ ເຮົາກໍຕ້ອງພຽນພະຍາຍາມຮັກສາໄວ້ ຮັກສາໄວ້ຄືຈັ່ງໃດ? ຕ້ອງສ້າງຄຸນງາມຄວາມດີເພີ່ມຂຶ້ນເລື້ອຍໆຂຶ້ນ ໃຫ້ດີຂຶ້ນ ໃຫ້ງາມຂຶ້ນ ໃຫ້ຈະເລີນງອກງາມຂຶ້ນ. ເຮົາເອີ້ນວ່າສ້າງບຸນບາລະມີ. ການສ້າງບຸນບາລະມີຄືສ້າງຄວາມດີເພີ່ມຂຶ້ນ, ບາລະມີຄືການເພີ່ມຂຶ້ນ, ດີຂຶ້ນ. ເຮົາຈະເອີ້ນວ່າສ້າງບຸນບາລະມີ. ອອກຕົນຍາດໂຍມບາງຄົນບໍ່ເຂົ້າໃຈວ່າ ການສ້າງບຸນບາລະມີຕ້ອງໄປສ້າງຢູ່ທີ່ວັດ, ໄປນັ່ງສະມາທິ, ໄປພາວະນາ, ໄປສູດມົນ, ໄປຮຽນສູດຮຽນເທດຢູ່ໃນວັດ, ເອີ້ນວ່າການສ້າງບາລະມີ. ຄວາມຈິງແລ້ວ ພະພຸດທະອົງວ່າ ການສ້າງບາລະມີນີ້ສ້າງໄດ້ທຸກສະຖານທີ່, ສ້າງໄດ້ທຸກບ່ອນ, ສ້າງໄດ້ທຸກອິລິຍາບົດ, ຈະຢືນເດີນນັ່ງນອນ ສ້າງໄດ້ໝົດ. ບາລະມີຄືຄຸນຄວາມດີ ໃຫ້ມັນເພີ່ມຂຶ້ນ. ສິ່ງທີ່ເຮົາມີຢູ່ແລ້ວ, ເຮົາດີຢູ່ແລ້ວ, ເຮົາງາມຢູ່ແລ້ວນີ້ ເຮົາຮັກສາໄວ້, ພະຍາຍາມສ້າງຂຶ້ນໃຫ້ມັນດີຂຶ້ນ, ງອກງາມຂຶ້ນ. ຄືພໍ່ອອກແມ່ອອກບາງຄົນນີ້ ໂອ້ ປີນີ້ນີ້ໄດ້ເງິນເດືອນ 1 ລ້ານ, ຂະຫຍັນໝັ່ນພຽນໃນການເຮັດວຽກເຮັດງານ, ພະຍາຍາມສ້າງຕົນເອງໃຫ້ມັນກ້າວໄກຂຶ້ນ. ອັນໃດບໍ່ຮູ້ຖາມ, ອັນໃດບໍ່ເປັນພະຍາຍາມເຮັດ, ອັນໃດບໍ່ສ້າງພະຍາຍາມກໍ່ຂຶ້ນ, ເພີ່ມຂຶ້ນ ໃຫ້ມັນດີຂຶ້ນ. ອັນໃດມັນບໍ່ດີ ເຮົາພະຍາຍາມລົດລະເລີກມັນອອກໄປ. ໃນຖານະຕຳແໜ່ງໜ້າທີ່ຂອງພໍ່ອອກແມ່ອອກ ມັນກະເພີ່ມຂຶ້ນ, ດີຂຶ້ນ, ເງິນເດືອນກະຂຶ້ນອີກ. ພະສົງອົງເນນກະເຊັ່ນກັນ. ໂອ້ ອັນນີ້ເຮົາຍັງບໍ່ທັນໄດ້, ຂະຫຍັນໝັ່ນພຽນໃນການທ່ອງ, ການຈົ່ມ, ການສູດ, ການຮຽນ. ອັນນີ້ຄືການສ້າງບຸນບາລະມີໃຫ້ໄດ້ຂຶ້ນ. ຈາກຄົນທີ່ສູດບໍ່ໄດ້ ກະໃຫ້ສູດໄດ້, ຈາກຄົນທີ່ເທດບໍ່ເປັນ ກະໃຫ້ມັນເທດເປັນ. ອັນນີ້ຄືການສ້າງບາລະມີ. ອອກຕົນຍາດໂຍມໄປຄ້າກັນ, ປີນີ້ຄ້າໄດ້ກຳໄລ 10 ລ້ານ, ປີໜ້າພະຍາຍາມຂົນຂວາຍຄ້າຂາຍອີກ, ຫາລ້ຽງຊີວິດຕົນເອງ ໃຫ້ມັນໄດ້ອີກຕື່ມເປັນ 20 ລ້ານ, ປີໜ້າຍອດ 20 ລ້ານ. ອັນນີ້ຄືການສ້າງບາລະມີ. ບາລະມີຄືການຕື່ມຍອດ. ບໍ່ແມ່ນວ່າ ໂອ້ ປີນີ້ໄດ້ 20 ລ້ານ ເພາະເຮົາໄປຫາຄ້າຂາຍຜິດກົດໝາຍ, ຜິດສິນທຳ, ເຮົາຈຶ່ງໄດ້ກຳໄລ 10 ລ້ານ. ປີໜ້າຈະເອົາຄັກກວ່ານີ້ກ່ອນນາ, ໃຫ້ມັນຜິດຫຼາຍກວ່ານີ້ ຈະໄດ້ 20 ລ້ານ. ສຸດທ້າຍຕິດຄຸກຊ້ຳ, ຕົ້ນທຶນກໍໝົດ, ອັນໃດກໍໝົດ, ເພາະເຮົາບໍ່ໄດ້ຮັກສາຄຸນຄວາມດີຂອງເຮົານັ້ນໄວ້. ອາລັກຂະສຳປະທາເຮົາບໍ່ມີ, ບໍ່ໄດ້ຮັກສາໄວ້ເຊິ່ງຄຸນຄວາມດີ. ເຮົາພະຍາຍາມສ້າງແຕ່ສິ່ງທີ່ບໍ່ດີມັນເກີດຂຶ້ນ, ມັນກໍເລີຍເສື່ອມໄປ. ການເສື່ອມນີ້ເສື່ອມໄດ້ຕະຫຼອດ. ວັນນີ້ເຮົາມີ, ແຕ່ວັນໜ້າເຮົາເສື່ອມ. ຖ້າບໍ່ມີຄຸນຄວາມດີຄອບງຳໄວ້, ເໝືອນກັບທີ່ເຮົາເຮັດຮົ້ວເຮັດນາເຮັດສວນ, ເຮົາປູກຜັກປູກໝີ່ງາມ, ງາມ, ໃສ່ປຸຍດີ, ມີລາຄາສູງ, ແຕ່ຮົ້ວເຮົາບໍ່ມີ, ຮົ້ວເຮົາບໍ່ໄດ້ລ້ອມ, ຮົ້ວເຮົາບໍ່ໄດ້ລ້ອມໄວ້, ງົວຄວາຍ ຫຼືວ່າສັດສາວາສິ່ງອື່ນໆ ກໍສາມາດເຂົ້າໄປລາວີ, ໄປກວນໄດ້, ໄປກວນສວນຜັກສວນນັ້ນ, ເຂົ້າໄຮ່ເຂົ້າສວນເຮົາ, ງົວຄວາຍກໍເຂົ້າໄປໄດ້, ໄປກັດກິນໃນສິ່ງນັ້ນໆ. ໃນທີ່ສຸດຂອງເຮົາກະຂາດທຶນ, ອາດຈະຖືກຄວາຍເຂົ້າໄປ, ຄວາຍກໍກິນຜັກ, ຢຽບຜັກ, ຫຼືວ່າເຂົ້າໄຮ່ເຂົ້ານາກໍຢຽບເຂົ້າ, ກິນເຂົ້າເຮົາ, ກໍເສຍຫາຍ. ແທນທີ່ຈະໄດ້ຫຼາຍ ກໍກັບໄດ້ໜ້ອຍ, ເພາະເຮົາບໍ່ມີຮົ້ວລ້ອມ. ເພາະນັ້ນ ພຸດທະສາສະໜາກັນ ຄຸນຄວາມດີທີ່ເຮົາສ້າງໄວ້ນີ້, ທີ່ເຮົາໄດ້ສ້າງໄວ້ໃຫ້ມັນດີແລ້ວ, ງາມແລ້ວ, ປະເສີດແລ້ວ, ຄົນທັງຫຼາຍເຫັນດີເຫັນພ້ອມແລ້ວ, ເຮົາອຸດົມສົມບູນເພາະຄຸນຄວາມດີຂອງເຮົາແລ້ວ, ເຮົາຈຶ່ງມີອາລັກຂະສຳປະທາ ຄືການຮັກສາໄວ້, ຄືມີຮົ້ວກັນໄວ້. ຮົ້ວກັນໃນພຸດທະສາສະໜາຄືຫຍັງ? ຄືສິນ ທີ່ອາດຕະມາເຄີຍວ່າ ມີສິນ ແລ້ວກໍມີສັດທາ ມີສິນ ມີຈາຄະ ມີປັນຍາ ທີ່ອາດຕະມາບອກ ທີ່ໄດ້ເທດໄປໃນລາຍການເມື່ອວັນສຸກທີ່ຜ່ານມາ. ສັດທາຄືຫຍັງ? ມີຄວາມເຊື່ອ, ເຊື່ອໃນສິ່ງທີ່ຄວນເຊື່ອ, ບໍ່ແມ່ນເຊື່ອໄປທົ່ວທີບເນາະ, ເຫັນຫຍັງກໍເຊື່ອໝົດ. ກົກໄມ້ອອກມາກໍ ໂອ້ຍ ຄືຄົນແທ້ເນາະ, ຄາບ. ກົກໄມ້ອອກມາ ໂອ້ຍ ຄືພະຍານາກແທ້ເນາະ, ຄາບ. ອັນນັ້ນບໍ່ແມ່ນສັດທາ, ບໍ່ແມ່ນການຮັກສາ, ບໍ່ແມ່ນອາລັກຂະ, ບໍ່ແມ່ນອາລັກຂະສຳປະທາລະ, ບໍ່ແມ່ນການຮັກສາໄວ້ລະ ຄຸນຄວາມດີ. ອັນນັ້ນເຊື່ອໄປໝົດເລີຍນະ. ເຮົາຕ້ອງມີສິນຄອບຄຸມໄວ້. ສິນນີ້ຄືຮົ້ວນະ. ສັດທາຄືຄວາມເຊື່ອເພີ່ມຂຶ້ນ, ເພີ່ມບຸນກຸສົນຂຶ້ນທາງທີ່ດີນະ. ສິນຄືຮົ້ວ, ຮົ້ວປ້ອງກັນໄວ້, ບໍ່ໃຫ້ສັດສາວາສິ່ງ, ບໍ່ໃຫ້ອັນນັ້ນອັນນີ້ເຂົ້າມາລາວີເຮົາ, ບໍ່ໃຫ້ ຄືໂດຍສະເພາະຄືກິເລດ, ບໍ່ໃຫ້ເຂົ້າມາລາວີເຮົາໃນທາງທີ່ບໍ່ດີ. ຖ້າທາງທີ່ດີເຮົາເປີດຮັບ, ທາງທີ່ບໍ່ດີເຮົາບໍ່ຮັບນະ. ມີຈາຄະ, ມີການເສຍສະຫຼະ, ເອື້ອເຟື້ອເຜື່ອແຜ່ກັນ, ມີປັນຍາຮອບຮູ້ນະ. ອັນນີ້ກໍຈຶ່ງຄືການອາລັກຂະສຳປະທາ, ການຮັກສາໄວ້. ຖ້າເຮົາໄດ້ມາແລ້ວ, ໄດ້ຊັບມາແລ້ວ, ມີໂພຄະຊັບມາແລ້ວ, ເຮົາບໍ່ຮັກສາໄວ້, ມັນກໍໝົດໄປເນາະ. ອັນປະໂຫຍດປັດຈຸບັນໃນຊາດນີ້ ຂໍ້ທີສາມນີ້ ກັນລະຍານະມິດຕະຕາ. ອັນນີ້ສຳຄັນທີ່ສຸດເດີ ພວກເຮົາ ກັນລະຍານະມິດຕະຕາ ຄືການຄົບຫາສະມາຄົມກັບຄົນທີ່ຮູ້ທີ່ດີ ທີ່ເປັນນັກປາດອາຈານ. ເຮົາຄົບຄ້າສະມາຄົມຫາເພິ່ນ ຄືພໍ່ອອກແມ່ອອກຊຸມື້ນີ້ມີໂຄງການເນາະ ໂຄງການຂອງຄູບາອາຈານຫຼາຍໆບ່ອນ ໂຄງການເຜີຍແຜ່ສິນລະທຳ ໂຄງການພັດທະນາທຳ ໂຄງການອັນນັ້ນອັນນີ້ ແລ້ວອອກຕົນຍາດໂຍມ ຜູ້ນີ້ກໍມີໂຄງການອັນນີ້ ຜູ້ນີ້ກໍມີໂຄງການອັນນີ້ ຜູ້ນີ້ກໍມີນະໂຍບາຍອັນນັ້ນ ຜູ້ນັ້ນກໍມີນະໂຍບາຍອັນນີ້ ເຮົາທັງຫຼາຍຈຶ່ງມາໂຮມກັນ ມາລວມກັນ ຄືໂຄງການຂອງຄູບາອາຈານຜູ້ນັ້ນຜູ້ນີ້ ແລ້ວກໍມາໂຮມກັນ ຜູ້ນັກປາດອາຈານ ຜູ້ຮູ້ຜູ້ເທດ ອັນນັ້ນອັນນີ້ ຜູ້ນີ້ເກັ່ງໄປທາງດ້ານອັນນີ້ ເກັ່ງໄປທາງພາສາບາລີ ຜູ້ນີ້ເກັ່ງໄປທາງດ້ານການນັ່ງສະມາທິພາວະນາ ສອນກຳມະຖານ ອົງນີ້ເກັ່ງໄປດ້ານສະແດງທຳມະເທດສະໜາ ອົງນີ້ເກັ່ງໄປດ້ານຕອບບັນຫາ ພໍອອກໄປອອກກັນ ຜູ້ນີ້ເກັ່ງໄປດ້ວຍການພັດທະນາສ້າງສາບຸກຄະລາກອນ ສົ່ງເສີມຄູບາອາຈານໃຫ້ມີການສຶກສາ ຜູ້ນີ້ອອກ ຜູ້ນີ້ມີຄວາມຮູ້ຄວາມສາມາດເກັ່ງໄປດ້ານອົບຮົມສິນທຳຈະລິຍະທຳໃຫ້ລູກຫຼານເຮົາເປັນຄົນດີ. ຜູ້ນີ້ມີຄວາມສາມາດເກັ່ງໄປທາງດ້ານສ້າງສາພັດທະນາວັດຖຸສະຖານທີ່, ຜູ້ນີ້ເກັ່ງໄປດ້ານຄົວອາຫານການກິນ ຫຼືວ່າມີເກັ່ງໄປດ້ານການເຮັດກາຟົມກາເຟນ້ຳປານະແຈກ. ນີ້ເຮົາມາໂຮມກັນ ພໍ່ແມ່ເຮົາມາໂຮມກັນ ພໍເຮົາເກີດກິດຈະກຳເທດ ສົມມຸດວ່າຊິໄປອົບຮົມສິນທຳຈະລິຍະທຳບ່ອນຫັ້ນບ່ອນນີ້ ເຮົາມີຄູບາອາຈານ ອົງນັ້ນເທດອັນນັ້ນ ອົງນັ້ນເທດອັນນີ້ ອົງນີ້ເທດ ອອກຕົນຍາດໂຍມຜູ້ນັ້ນເກັ່ງທາງດ້ານນີ້ ເຮັດອັນນັ້ນ ເກັ່ງທາງດ້ານອາຫານ ຈັດອາຫານ ເກັ່ງທາງດ້ານນ້ຳປານະ ເຮັດນ້ຳປານະ ເຮົາມາໂຮມກັນ ເຮົາມີພະລັງ. ອັນນີ້ເອີ້ນວ່າກັນລະຍານະມິດຕະຕາ ການຄົບຄ້າສະມາຄົມ ນັກປາດບັນດິດ ຜູ້ຮູ້ຜູ້ສະຫຼາດມາໂຮມກັນ. ຖ້າສົມມຸດວ່າໂລກນີ້ ເຈົ້າກໍວ່າເຈົ້າເກັ່ງຈົບດັອກເຕີມາທາງດ້ານວິທະຍາສາດ, ເຈົ້າກໍວ່າເຈົ້າເກັ່ງຈົບດັອກເຕີມາທາງດ້ານແພດໝໍ, ຜູ້ນີ້ກໍເກັ່ງວ່າຈົບດັອກເຕີມາທາງດ້ານວິສະວະ, ຜູ້ນີ້ກໍດັອກເຕີຈົບມາທາງດ້ານອັນນັ້ນ. ແລ້ວຕ່າງຄົນຕ່າງແຍກ, ຕ່າງຄົນຕ່າງຢູ່, ຕ່າງຄົນຕ່າງກິນ, ຕ່າງຄົນຕ່າງໄປ, ຕ່າງຄົນຕ່າງໃຊ້ອິດສະຫຼະ, ບ້ານເມືອງບໍ່ຈະເລີນ ເພາະບໍ່ມີຄວາມສາມັກຄີກັນ. ພະສົງອົງເນນກໍເຊັ່ນກັນ, ອອກຕົນຍາດໂຍມກໍເຊັ່ນກັນ. ຖ້າສົມມຸດວ່າເຮົາມີຫຼັກການທຳມະ, ເຮົາຮູ້ທຳມະ, ເຮົາມີວິທີການທຳມະ ຈະສອນຄົນໃຫ້ເປັນຄົນດີ, ຈຸດມຸ່ງໝາຍເຮົາຄື ເຈົ້າຊິຮູ້ຫຍັງມາກໍຊ່າງ, ເຈົ້າຊິເກັ່ງຫຍັງມາກໍຊ່າງ, ຈຸດມຸ່ງໝາຍຄືຢາກສອນໃຫ້ຄົນເປັນຄົນດີ, ເພື່ອນຳຫຼັກທຳຄຳສອນຂອງພະພຸດທະເຈົ້ານີ້ເຜີຍແຜ່ໃຫ້ມັນກວ້າງຂວາງຂຶ້ນ. ເຮົາຈຶ່ງມາໂຮມກັນ ເອີ້ນວ່າກັນລະຍານະມິດຕະຕາ, ມີການຄົບຄ້າສະມາຄົມກັນ, ຈັບມືຖືແຂນກັນ, ສ້າງຄຸນຄວາມດີເພື່ອຕົນເອງ, ເພື່ອປະເທດຊາດ, ເພື່ອປະຊາຊົນພົນລະເມືອງຂອງຄົນລາວເຮົາ. ເຮົາຈຶ່ງເອີ້ນວ່າການທຳບຸນແບບພະພຸດທະສາສະໜາ ເອີ້ນວ່າອັດຖະຈະລິຍາ, ການເຮັດປະໂຫຍດໃຫ້ແກ່ຕົນເອງ. ສອງ ຍາຕັດຖະຈະລິຍາ, ທຳປະໂຫຍດໃຫ້ແກ່ຍາດຕິພີ່ນ້ອງ ພໍ່ແມ່ປະຊາຊົນ ພົນລະເມືອງຂອງປະເທດເຮົາ. ໂລກັດຖະຈະລິຍາ, ທຳປະໂຫຍດໃຫ້ແກ່ໂລກ ແກ່ສັງຄົມ ແກ່ຫຼາຍໆປະເທດ ຫຼາຍໂລກ, ຄືທຳປະໂຫຍດໃຫ້ແກ່ໂລກ ຄືສັງຄົມໂລກນະ. ເພາະສະນັ້ນເຮົາທັງຫຼາຍຢ່າຄິດວ່າເຮົານີ້ມີຄວາມຮູ້ດ້ານນັ້ນ ຄວາມຮູ້ດ້ານນີ້ ແລ້ວຢູ່ຕາມລຳພັງ ມີຄວາມສາມາດຕາມລຳພັງ, ອັນນີ້ເຮົາຈະເສຍ. ເພາະສະນັ້ນການທຳປະໂຫຍດໃນຊາດນີ້ຈະໃຫ້ເກີດປະໂຫຍດ ກໍຄືຂໍ້ທີສາມ ກັນລະຍານະມິດຕະຕາ, ມີການຄົບຄ້າສະມາຄົມກັບນັກປາດອາຈານ ຫຼືຜູ້ຮູ້ທັງຫຼາຍ ໃຫ້ເປັນປຶກແຜ່ນກັນ, ມີການສົນທະນາທຳກັນ, ອັນນີ້ນະ ພໍ່ແມ່ທາງຝັ່ງທາງບ້ານ. ອັນປະໂຫຍດຂໍ້ທີສີ່ເນາະ, ປະໂຫຍດໃນຊາດນີ້ຂໍ້ທີສີ່ ສະມະຊີວິຕາ ຄືພະຍາຍາມລ້ຽງຊີວິດຂອງຕົວເອງທີ່ຫາມາໄດ້ນີ້ ບໍ່ໃຫ້ຜິດຈາກທຳນອງຄອງທຳນະ. ບໍ່ໃຫ້ຜິດຈາກທຳນອງຄອງທຳ, ບໍ່ຢາກໃຫ້ຜິດຮີດຜິດຄອງ ຜິດກົດໝາຍບ້ານເມືອງ. ສົມມຸດວ່າເຮົາມີຊີວິດເກີດມານີ້ ເຮົາມີໂພຄະຊັບມາແລ້ວ, ເຮົາຮູ້ຫຼັກສິນຫຼັກທຳແລ້ວ, ເຮົາມີຄູບາອາຈານ, ຄົບກັບນັກປາດອາຈານແລ້ວ, ຜູ້ຮູ້ແລ້ວ, ເຮົາພະຍາຍາມມາໂຮມກັນ, ມາຕູມກັນ, ມາເຂົ້າກັນ, ລ້ຽງຊີວິດຂອງເຮົານີ້ໃຫ້ມັນຊອບທຳ, ຊອບ ແລະ ຖືກຕ້ອງຕາມກົດໝາຍ. ສົມມຸດວ່າການວ່າລ້ຽງຊີວິດມັນຊອບທຳຢ່າງໃດ? ຄືສົມມຸດເຮົາມີໂຄງການເຜີຍແຜ່ສິນລະທຳ ຈະລິຍະທຳ ເຮົາມາຕຸ້ມມາໂຮມກັນ ອັນໃດມັນຜິດ ອັນໃດມັນພາດ ອັນໃດມັນບໍ່ດີ ເຮົາຊ່ວຍຊີ້ແນະສົ່ງຂ່າວກັນ. ອັນນີ້ຄືໜ້າທີ່ຂອງເຮົາຈະເຮັດ. ຖ້າສົມມຸດວ່າເປັນນັກສຶກສານັກຮຽນກໍຕາມ ສຳມາຊີວິຕານີ້ ເປັນນັກຮຽນ ຕ້ອງຮູ້ວ່າຊີວິດຂອງການເປັນນັກຮຽນຕ້ອງເຮັດແນວໃດ, ຕ້ອງມີການລ້ຽງຊີວິດຢູ່ກັບຄູບາອາຈານ. ຄູບາອາຈານແນະນຳພ່ຳສອນ ອັນນີ້ມັນທາງຜິດ, ອັນນີ້ມັນທາງດີ, ອັນນີ້ທາງບໍ່ດີ. ທາງຜິດເຮົາບໍ່ໄປ, ເຮົາບໍ່ໄປເສບ, ເຮົາບໍ່ໄປສະເຫວີຍສຸກໃນທາງທີ່ຜິດ. ມັນກໍເປັນຊີວິດທີ່ຖືກຕ້ອງ. ອັນໃດມັນດີ, ອັນໃດມັນຖືກ, ເຮົາກໍພະຍາຍາມໄປນຳຄູບາອາຈານ. ວັນນີ້ເຮົາໄປຮຽນອາດຈະບໍ່ເຂົ້າໃຈ, ເຮົາກໍພະຍາຍາມໄປອີກ, ໄປຕະຫຼອດ, ໄປຫາລ້ຽງຊີວິດ, ຄືໄປເສບອາຫານທີ່ມັນມີລົດຊາດທີ່ມີຄວາມສຸກ, ບໍ່ໄດ້ໄປເສບອາຫານທີ່ມັນມີຄວາມຜິດ. ນີ້ຄືສົມມຸດວ່າເຮົາເອົາໄປອອກນີ້ ອາຫານນີ້ມັນມີພິດ ເຮົາກໍບໍ່ກິນບໍ່ສັນ ເພາະມັນມີພິດ. ອາຫານນີ້ມັນກິນແລ້ວບຳລຸງສຸຂະພາບຮ່າງກາຍ ເຮົາກໍພາກັນໄປກິນໄປສັນ. ອັນນີ້ເອີ້ນວ່າການລ້ຽງຊີວິດໃນທາງທີ່ຖືກຕ້ອງ. ແຕ່ການລ້ຽງຊີວິດນັ້ນມັນມີຫຼາຍຢ່າງ, ການສຶກສາຮ່ຳຮຽນກັນ, ຖ້າເຮົາສຶກສາຕາມຫຼັກທຳຄຳສອນ, ອັນນັ້ນເຮົາກໍຄືວ່າເປັນການລ້ຽງຊີວິດເສີມ ລ້ຽງຊີວິດທາງດ້ານປັນຍາອັນທີ່ຖືກຕ້ອງ. ນີ້ ອັນນີ້ຄື ຊຶ່ງວ່າພໍ່ອອກແມ່ອອກເປັນພະນັກງານຊີ້ ເຮົາກໍຄືກັນ. ອັນໃດທີ່ລະບຽບຂອງອົງກອນຫ້າງຮ້ານຕ່າງໆ ເພິ່ນອອກມາ, ອັນນີ້ເຮັດແລ້ວຜິດ, ອັນນີ້ເຮັດແລ້ວບໍ່ດີ, ອັນນີ້ເຮັດແລ້ວບໍ່ງາມ, ຜິດທາງກົດໝາຍບ້ານເມືອງ, ຜິດທາງອົງກອນທີ່ເຮົາຫ້າມໄວ້, ເຮົາກໍບໍ່ເຮັດ. ການຄົດໂກງ, ການລັກເລັກຂະໂມຍນ້ອຍ, ການເອົາຂອງຜູ້ນັ້ນຜູ້ນີ້ມາເປັນຂອງຕົນ, ເຮົາກໍບໍ່ເຮັດ. ອັນໃດມັນອົງກອນຂອງເຮົາ, ບໍລິສັດເຮົາ, ອັນໃດມັນຈະເປັນຜົນປະໂຫຍດ, ມັນຈະເປັນແກ່ນສານ, ເຮັດແລ້ວມັນຈະເລີນງອກງາມ, ໄດ້ຜົນກຳໄລຂຶ້ນມາສູ່ບໍລິສັດ, ສູ່ອົງກອນຂອງເຮົາ, ເຮົາກໍພະຍາຍາມເຮັດ, ພະຍາຍາມສ້າງ. ອັນນີ້ເປັນການລ້ຽງຊີວິດທີ່ຖືກຕ້ອງຕາມຫຼັກພຸດທະສາສະໜາ. ບໍ່ແມ່ນວ່າລ້ຽງຊີວິດຕາມຖືກຕ້ອງພຸດທະສາສະໜານີ້ ບໍ່ແມ່ນວ່າຊິໄປລັກໄປເຫຼື້ອມຂອງຜູ້ອື່ນມາເປັນຂອງຕົນເອງ, ອັນນັ້ນອັນນີ້, ບໍ່ໃຫ້ຂ້າສັດຕັດຊີວິດໄປລ້ຽງຊີວິດຂອງຕົນເອງ. ອັນນີ້ເປັນການລ້ຽງຊີວິດຖືກຕ້ອງຕາມພຸດທະສາສະໜາ. ມັນກໍບໍ່ໄດ້ໝາຍເຖິງກັນ. ຄຳວ່າລ້ຽງຊີວິດ ສະມະຊີວິຕານີ້ ການລ້ຽງຊີວິດທີ່ບໍ່ໃຫ້ມີຄວາມຜິດພາດນີ້ ມັນລວມໝົດເລີຍນະ. ອອກຕົວນີ້ລວມໝົດ ທັງລວມການໄປການມາ, ການຢູ່ການກິນ, ການປະກອບສຳມາອາຊີບ, ລວມໝົດເລີຍ. ອັນນີ້ຄືການລ້ຽງຊີວິດທີ່ດີ. ເພາະສະນັ້ນວັນນີ້ອາດຕະມາເລີຍນຳເອົາຫຼັກທຳປະໂຫຍດໃນຊາດນີ້ ຄືຄາຖາເສດຖີ. ອັນນີ້ເຮົາເອົາເລື່ອງຄາຖາເສດຖີຂອງພະພຸດທະເຈົ້າບອກໄວ້. ແຕ່ຊຸມື້ນີ້ອອກຕົນຍາດໂຍມເຮັດບຸນກໍຕາມ, ເຮັດຫຍັງກໍຕາມ, ຫວັງແຕ່ຄວາມລ່ຳລວຍຢ່າງດຽວ, ຫວັງແຕ່ເອົາໃຫ້ໄດ້ລ່ຳໄດ້ລວຍຢ່າງດຽວ, ແຕ່ບໍ່ຮູ້ຫຼັກທຳ. ຫຼັກທຳພຸດທະສາສະໜາກໍຄື ອັນທີໜຶ່ງນັ້ນຮູ້ຈັກຮັກສາ, ທີໜຶ່ງນັ້ນຮູ້ຈັກພະຍາຍາມ ຄ່ອຍຫາຂະຫຍັນໝັ່ນພຽນໃນການຫາລ້ຽງຊີວິດນະ. ອັນທີສອງ ຫາໄດ້ມາແລ້ວຕ້ອງຮັກສາໄວ້, ຢ່າໃຊ້ຈ່າຍສຸລຸຍສຸລາຍ. ອັນທີສາມ ຄົບໝູ່ທີ່ດີ. ອັນທີຫ້າ ລ້ຽງຊີວິດທີ່ດີ. ສ່ຳນີ້ກໍລວຍແລ້ວ. ສົມມຸດວ່າເຮົາຫາຊັບມາຂະຫຍັນໝັ່ນພຽນ, ແຕ່ເຮົາບໍ່ມີການຮັກສາໄວ້, ໃຊ້ຈ່າຍແບບຟຸມເຟືອຍ, ໃຊ້ຈ່າຍບໍ່ມີປະໂຫຍດ, ນີ້ກໍໝົດໄປ. ອັນທີສາມນີ້ສຳຄັນເລີຍ, ຄົບໝູ່ບໍ່ດີນີ້, ໂອ້ຍ ມື້ນີ້ຊວນໄປເທັກ, ມື້ໜ້າຊວນໄປບາ, ມື້ໃນຊວນໄປກິນເຫຼົ້າກິນຢາ, ໄປເຂົ້າຫຼິ້ນໄພ້ຫຼິ້ນໂປ່ງໄປສາລະພັດ, ໄປເທື່ອໜຶ່ງບໍ່ຕິດ, ເທື່ອສອງບໍ່ຕິດ, ເທື່ອສາມ ເທື່ອສີ່ຕິດຂຶ້ນ, ເກີດຕິດການພະນັນ, ເກີດຕິດຫຼິ້ນຕິດທ່ຽວ, ເງິນທອງຂອງຈ່າຍກໍໝົດ. ບູຮານເພິ່ນຈຶ່ງວ່າ ໂຈນຂຶ້ນປຸ້ນເຮືອນນີ້ ໂຈນຂຶ້ນປຸ້ນນີ້ ຍັງເຫຼືອເຮືອນກັບດິນ. ຖ້າໄຟໄໝ້ເຮືອນນີ້ ຍັງເຫຼືອດິນ, ເຮືອນໄໝ້ກໍຊ່າງ, ວັດຖຸເຂົ້າຂອງຕ່າງກໍຍັງເຫຼືອດິນ. ແຕ່ການພະນັນໄໝ້ບໍ, ການຫຼິ້ນການທ່ຽວໄໝ້ນີ້ ເຮືອນກໍໝົດ, ເຄື່ອງໃນເຮືອນກໍໝົດ, ດິນກໍໝົດນະ, ດິນກໍເອົາໄປຈຳນຳຈຳນອງເປັນຂອງເຂົາເຈົ້າໝົດ, ເຮືອນກໍເປັນຂອງເຂົາເຈົ້າໝົດ. ການພະນັນນີ້ເປັນອັນຕະລາຍ, ຮ້າຍກວ່າໄຟໄໝ້ນະ. ໂຈນກໍຍັງບໍ່ຮ້າຍເທົ່າໄຟ, ໄຟກໍຍັງບໍ່ຮ້າຍເທົ່າການພະນັນ. ໂຈນນີ້ຍັງເຫຼືອເຮືອນເຫຼືອດິນ, ໄຟໄໝ້ຍັງເຫຼືອດິນ, ແຕ່ການພະນັນໄໝ້ນີ້ ເຮືອນກໍໝົດ, ເຄື່ອງໃນບ້ານກໍໝົດ, ດິນກໍໝົດ. ເພາະນັ້ນຈຶ່ງເອີ້ນວ່າ ກັນລະຍານະມິດຕະຕາ, ຄົບຄົນດີກັບຄົບຄົນບໍ່ດີນີ້ ມີຜົນສຳຄັນໃນການຕໍ່ຊັບສິນຊີວິດຂອງພໍ່ແມ່ອອກໃນຊາດນີ້. ແລ້ວອັນທີສາມກໍຄືລ້ຽງຊີວິດໃຫ້ມັນຖືກຕ້ອງຕາມທຳນອງຄອງທຳ, ມີກິນກໍກິນ, ມີຫຍັງກໍກິນໄປ. ເຮົາກິນເພື່ອຢູ່, ບໍ່ແມ່ນຢູ່ເພື່ອກິນ. ພໍລ້ຽງຊີວິດຂອງເຮົາໄປ, ເຮົາມີສ່ຳນີ້ ເຮົາກໍພໍໃຈສ່ຳນີ້. ເພິ່ນມີ ຊິມີອັນອື່ນຫຼວງຫຼາຍກໍຊ່າງເຂົາເຈົ້າ, ເຂົາເຈົ້າມີກວ່າເຮົາ. ເຮົາມີລົດຈັກຂີ່ ເຮົາກໍພໍໃຈ, ເຮົາມີລົດນ້ອຍຂີ່ ເຮົາກໍພໍໃຈ. ອັນນີ້ຄືການລ້ຽງຊີວິດໃຫ້ມັນພໍດີ, ສະມະຊີວິດຕາ ຄືລ້ຽງຊີວິດໃຫ້ມັນພໍດີ, ບໍ່ຜິດພ້ຽນຈາກຫຼັກທຳຄຳສອນ. ເພາະນັ້ນວັນນີ້ອາດຕະມາກ່າວມານີ້ກໍຖືວ່າໄດ້ 30 ນາທີພໍດີເນາະ ພໍ່ແມ່ເນາະ. ຈຶ່ງຂໍອະນຸໂມທະນາ ແລ້ວອອກຕົນຍາດໂຍມທາງບ້ານມີບັນຫາຫຍັງຢາກຈະປຶກສາຫາລື ກໍຂໍຈະເລີນພອນເດີ. ໂດຍຂ້ານ້ອຍ ທີ່ຈົບໄປແລ້ວນັ້ນແມ່ນການເທດສະໜາສະແດງທຳຂອງພະອາຈານ ຫົມເພັງ ແຫ່ງວັດປ່າອາລັນວິຈິດທຳມາລາມ ຫຼືວ່າວັດນາທົ່ມ ຢູ່ທີ່ບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ ຂ້ານ້ອຍ. ຊັ້ນພະອາຈານເທດສະໜາຈົບແລ້ວ ຂໍພາພະອາຈານເຂົ້າສູ່ໄລຍະທີສອງ ກໍຄືຂໍຕອບຄຳຖາມຂ້າງບ້ານທີ່ເພິ່ນໂທມາຝາກຖາມພະອາຈານຄ້າງໆໄວ້. ອັນນີ້ຄຳຖາມນີ້ຈາກພໍ່ອອກ ເພິ່ນໂທມາແຕ່ເມືອງໂພນໂຮງ. ເພິ່ນວ່າເພິ່ນພະຍາຍາມ ມີຄວາມພະຍາຍາມຫຼາຍ ຢາກຮັກສາສິນຫ້ານີ້ໃຫ້ໄດ້ບໍລິບູນສຸດ, ແຕ່ວ່າເພິ່ນມາສັງເກດຕົວເອງເບິ່ງແລ້ວ ເພິ່ນເຮັດໄດ້ແຕ່ສີ່ຂໍ້ ຄືຂໍ້ 1 ຫາຂໍ້ 4, ຂໍ້ 5 ນີ້ເພິ່ນເຮັດບໍ່ໄດ້. ເພິ່ນວ່າມັນແບບມີຄວາມມັກ ມີຄວາມຕ້ອງການເປັນກິດຈະວັດປະຈຳວັນເລີຍຂ້ານ້ອຍ. ເພິ່ນວ່າເພິ່ນຍັງຊິມີບາບມີນັ້ນບໍ່? ຂໍພະອາຈານແນະນຳເພິ່ນແດ່ຊັ້ນເດຂ້ານ້ອຍ. ເພິ່ນກໍພະຍາຍາມ ແຕ່ວ່າຍັງພະຍາຍາມບໍ່ໄດ້ຂໍ້ 5 ຂໍ້ດຽວ, ຂໍ້ 4 ເພິ່ນ 1 ຫາ 4 ເພິ່ນວ່າເພິ່ນໄດ້ເດ້ຂ້ານ້ອຍ. ກໍຂໍອະນຸໂມທະນາ. ຖ້າພໍ່ອອກຟັງລາຍການຢູ່ຕອນນີ້ເນຍ ການຮັກສາສິນຂອງພະພຸດທະເຈົ້ານີ້ ທີ່ເຮົາອາລາທະນາສິນວ່າ ມະຍັງພັນເຕ ວິສຸງ ວິສຸງ ນີ້ ຂ້າພະເຈົ້າຂໍຮັກສາສິນແຕ່ລະຂໍ້ ແຕ່ລະຂໍ້. ສົມມຸດວ່າເຮົາຜິດຂໍ້ໃດຂໍ້ໜຶ່ງໄປນີ້ ກໍບໍ່ໄດ້ໝາຍວ່າຈະຂາດໝົດ. ແຕ່ຖ້າເປັນສິນຂອງສາມະເນນ ສິນຂອງແມ່ຂາວນີ້ ເພິ່ນຈະບໍ່ວ່າວິສຸງ ວິສຸງເນາະ ມະຍັງພັນເຕ ຕິສະລະເນນະສະຫະ ຄືວ່າຂາດຂໍ້ໃດຂໍ້ໜຶ່ງຈະຂາດໝົດເລີຍ, ຈະຂາດຈາກຄວາມເປັນຈົວ ຂາດຈາກຄວາມເປັນແມ່ຂາວ. ແຕ່ສຳລັບຄາລະວາດເພິ່ນວ່າ ມະຍັງພັນເຕ ວິສຸງ ວິສຸງ ລັກຂະນະທາຍະ ຂ້າພະເຈົ້າຂໍຮັກສາສິນໄປເທື່ອລະຂໍ້ ເທື່ອລະຂໍ້ ຂໍ້ໃດຂໍ້ໜຶ່ງກໍໄດ້. ຖ້າວ່າເຮົາມີສັດທາຮັກສາສິນໄດ້ພຽງສີ່ຂໍ້ນີ້ ກໍຖືເປັນບຸນເປັນກຸສົນແລ້ວພໍ່ອອກນະ. ເພາະວ່າໃນຄັ້ງ ໃນອັດຖະກະຖາ ອາດຕະມາເຄີຍໄດ້ອ່ານນະ ອັດຖະກະຖາຄູບາອາຈານເພິ່ນຂຽນໄວ້ວ່າ ເລື່ອງໜຶ່ງ ເລື່ອງພາມສົ່ງສິນ ຢູ່ມັດທຸອະນຸໂລມ ຜູກທີ 3 ຫຼື ຜູກທີ 4 ນະ ອາດຕະມາກໍຈຳໄວ້ ສະໄໝເປັນຈຸນ້ອຍເທດນະ. ເພິ່ນວ່າພາມໄປສົ່ງສິນນີ້ ພາມນີ້ຮັກສາສິນໄດ້ຂໍ້ດຽວ ຄືຂໍ້ກາເມ ບໍ່ລ່ວງເກີນເມຍຜູ້ອື່ນ ລູກຜູ້ອື່ນ. ອັນນ່າ ຫຼັງຈາກໄປເຈີລືສີ ລືສີໃຫ້ສິນຫ້ານີ້ ພາມຂໍ້ທີ 1 ກໍບໍ່ຂ້າສັດ, ຂໍ້ທີ 2 ບໍ່ລັກຊັບ, ຂໍ້ທີ 3 ບໍ່ຜິດອັນພ້ຽນໃນກາມ, ຂໍ້ທີ 4 ບໍ່ຂີ້ຕົວະ, ຂໍ້ທີ 5 ບໍ່ດື່ມສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ເພິ່ນກະຮັກສາໄວ້ ບໍ່ເຮັດ. ກັບຄືນມາບ້ານແມ່ອອກ ເພິ່ນກະຮ້າຍວ່າຊັ້ນລະ ວ່າບໍ່ມີຫຍັງຢູ່ຫຍັງກິນ ຈັ່ງຊັ້ນຈັ່ງຊີ້. ກໍເລີຍເອົາສິນນັ້ນໄປສົ່ງລືສີຄືນ. ເອົາໄປສົ່ງຄືນວ່າ ຂ້ານ້ອຍຂໍຮັກສາສິນນີ້ພຽງຂໍ້ໃດຂໍ້ໜຶ່ງ. ລອງເວົ້າເບິ່ງດູ ຂໍ້ທີ 1 ຂ້າສັດ ໂອ້ ບໍ່ຂ້າບໍ່ໄດ້ ຂ້ານ້ອຍເປັນນາຍພານເນາະ ຕ້ອງຍິງສັດ ຂໍສົ່ງຄືນ. ຂໍ້ທີ 2 ອະທິນນາ ໂອ້ ອະທິນນານີ້ບໍ່ໄດ້ ຂ້ານ້ອຍ ເພາະວ່າຢູ່ແຖວບ້ານນີ້ໝາກເຜັດໝາກເຂືອ ມັກໄປລັກຕະຫຼອດ ມາໃສ່ເອາະໃສ່ແກງ ອັນນີ້ກໍບໍ່ໄດ້ ອັນນີ້ຂ້ານ້ອຍຂໍສົ່ງຄືນລືສີ ບໍ່ເອົາ. ຂໍ້ທີ 3 ນີ້ກາເມ ໂອ້ ກາເມນີ້ໄດ້ຢູ່ ຂ້ານ້ອຍມີເມຍແລ້ວ ຂ້ານ້ອຍມີເມຍແລ້ວ ຂ້ານ້ອຍບໍ່ລ່ວງເກີນຜູ້ໃດດອກ ຂໍຮັກຂໍ້ນີ້ ຮັກສາຂໍ້ນີ້. ຂໍ້ທີ 4 ນີ້ ມຸສາ ຫ້າມຂີ້ຕົວະ ໂອ້ ບໍ່ຂີ້ຕົວະບໍ່ໄດ້ ເພາະວ່າຂ້ານ້ອຍເອົາຊື້ສິດຊື້ ໄດ້ຊີ້ນໄດ້ເຫຍື່ອແລ້ວ ຂ້ານ້ອຍກໍໄປຂາຍ ວ່າຂາຍໃຫ້ແມ່ອັນອອກອັນນັ້ນກະ ແມ່ຕູ້ນັ້ນ ເມື່ອກີ້ໂລໜຶ່ງ 10 ພັນ ມາຂາຍໃຫ້ເຈົ້າກະຫຼຸດເປັນພິເສດໄດ໋ ໂລໜຶ່ງ 9 ພັນ ຄວາມຈິງແລ້ວຂາຍໃຫ້ຜູ້ນັ້ນມີແຕ່ 5 ພັນກໍມີ ແຕ່ຕ້ອງໄດ້ຕົວະ ຕ້ອງໄດ້ມຸສາ. ອັນນີ້ຂໍສົ່ງຄືນ ອັນນາຍພານເນື້ອ. ຂໍ້ທີ 5 ກໍເລີຍບອກວ່າ ສຸລານີ້ບໍ່ໃຫ້ດື່ມສຸລາເມໄລ ໂອ້ ບໍ່ໄດ້ ເວລາຂ້ານ້ອຍໄດ້ຊີ້ນໄດ້ເຫຍື່ອ ມີຫຍັງໄດ້ສັດມານີ້ ຕ້ອງມີໝູ່ມີຄູ່ມາຊຸມມາແຊວ. ນີ້ກໍຂໍສົ່ງຄືນ ຂໍຮັກສາແຕ່ຂໍ້ດຽວຄືກາເມ. ມາວັນນັ້ນນະ ນາຍພານເນື້ອນີ້ຫາຫຍັງກິນກໍບໍ່ມີ ກໍເລີຍຄິດວ່າ ໂອ້ ເຮືອນເສດຖີນີ້ລວຍ ຊິໄປລັກເອົາເຂົ້າເສດຖີກ່ອນນາ ມາກິນມື້ອື່ນເຊົ້າ. ພໍໄປລັກເອົາແລ້ວ ມາລັກເອົາອັນເຂົ້າເສດຖີນັ້ນມາປຸບ ເມຍເສດຖີເຊິ່ງເປັນເມຍນ້ອຍນະ ກໍເລີຍເຫັນທ້າວນາຍພານນະຜູ້ດີຜູ້ງາມ ກໍເລີຍຈອບໃຫ້ຢູ່ໃຫ້ນອນນຳຄືນນັ້ນ. ນາຍພານນັ້ນກໍບໍ່ນອນ ຂ້ອຍບໍ່ນອນ ຂ້ອຍຊິມາລັກເຄື່ອງຢ່າງດຽວ ຂ້ອຍບໍ່ນອນນຳເຈົ້າ ຂ້ອຍບໍ່ເອົາຂອງເຈົ້າ ວ່າຊັ້ນ. ຖຽງກັນໄປຖຽງກັນມາ ຈົນວ່າເສດຖີຕື່ນ ຕື່ນແລ້ວກໍເລີຍມາວ່າ ພວກເຈົ້າຖຽງກັນເປັນຫຍັງ? ເມຍເສດຖີກໍຮ້ອງໄຫ້ຂຶ້ນວ່າ ນາຍພານນັ້ນມາລັກເຄື່ອງຂອງຕົວເອງ ແລ້ວກໍມາລ່ວງເກີນຕົນເອງ ຈັ່ງຊັ້ນຈັ່ງຊີ້. ນາຍພານເນື້ອກໍເລີຍຕອບວ່າ ຂ້ານ້ອຍບໍ່ໄດ້ລ່ວງເກີນ ຂ້ານ້ອຍມີເຈດຕະນາຈະມາລັກຢ່າງດຽວ ເພາະຂ້ານ້ອຍນີ້ມີສິນ ສິນຫ້າຂໍ້ ຂ້ານ້ອຍຮັບຈາກລືສີມານີ້ ຂ້ານ້ອຍເຮັດບໍ່ໄດ້ຈັກຂໍ້ ເຫຼືອແຕ່ຂໍ້ດຽວຄືກາເມນີ້. ມາຮອດນີ້ລະເມຍຂອງທ່ານເສດຖີນີ້ ຢາກໃຫ້ຂ້ານ້ອຍຢູ່ ຂ້ານ້ອຍນອນນຳ ຂ້ານ້ອຍລະບໍ່ຍອມນອນ ກໍເລີຍຜິດຖຽງກັນເກີດຂຶ້ນ. ຂ້ານ້ອຍກໍບໍ່ທັນໄດ້ລັກມີຫຍັງເທື່ອ. ເສດຖີກໍເລີຍວ່າ ໂອ້ ທ້າວອັນນີ້ມີສິນ ມີສິນ ກໍເລີຍເອົາສິນ ເອົາຊັບສົມບັດມາຫຍັງທີ່ຢູ່ໃນເຮືອນ ແບ່ງໃຫ້ໄປລົງທຶນຄ້າຂາຍເດີ. ຕໍ່ໄປນີ້ເຈົ້າບໍ່ຕ້ອງໄປຂ້າສັດຕັດຊີວິດ ເຈົ້າບໍ່ຕ້ອງໄປລັກຂອງຜູ້ໃດ ເອົານີ້ລົງທຶນນີ້ໄປຄ້າຂາຍ ຂໍໃຫ້ເຈົ້າມີສິນຄົບທັງຫ້າຂໍ້ ໃຫ້ເຈົ້າພໍມີຢູ່ມີກິນ. ແລ້ວກະແມ່ອອກຜູ້ທີ່ບອກໃຫ້ນອນນຳນັ້ນກະເອົາໃຫ້ໄປເປັນເມຍ ເພາະວ່າເຂົາມີໃຈປະຕິພັດຮັກກັນ ເສດຖີບໍລິຈາກໃຫ້ເລີຍ ເມຍ. ອັນນີ້ເພິ່ນຈຶ່ງວ່າ ອານິສົງແຫ່ງການຮັກສາສິນ ແມ້ພຽງຂໍ້ດຽວນີ້ນະ ກໍຍັງມີພະລະອານິສົງຫຼາຍແລ້ວ ພໍແມ່ອອກນະ. ການຮັກສາສິນແມ້ຄືນໜຶ່ງວັນດຽວ ກໍຖ້າຮັກສາໄດ້ບໍລິສຸດ ກໍຖືວ່າມີອານິສົງຫຼາຍແລ້ວ. ແຕ່ຖ້າເຮົາເຮັດໄດ້ສີ່ຂໍ້ ອາດຕະມາກໍວ່າໜ້າອະນຸໂມທະນາດີ. ແຕ່ຕໍ່ໄປເຮົາກໍພະຍາຍາມໄປເລື້ອຍໆ ເລື້ອຍໆ ອາດຈະໄດ້ເປັນຂໍ້ທີຫ້າ. ເວົ້າຈັ່ງຊີ້ບໍ່ແມ່ນວ່າແນະນຳພໍ່ອອກແມ່ອອກວ່າ ໂອ້ ຂ້ານ້ອຍໄປລັກ ແຕ່ຂ້ານ້ອຍບໍ່ເຮັດເຊັ່ນນັ້ນໄດ້ ບໍ່ແມ່ນໄດ໋. ອັນນີ້ສົມມຸດໃຫ້ຟັງວ່າເລື່ອງນິທານໃນຄັ້ງພຸດທະການ ໃນຄູບາອາຈານເພິ່ນຂຽນໄວ້ໃຫ້ຟັງ ວ່າເຮົາມາສົມທຽບວ່າ ຖ້າເຮົາໄປຂີ້ລັກ ແຕ່ເຮົາມີສິນຂໍ້ໜຶ່ງກໍຍັງວ່າດີ, ແຕ່ຖ້າເຮົາບໍ່ລັກ ເຮົາມີທັງສີ່ຂໍ້ນີ້ ຄືທີ່ພໍ່ອອກໄດ້ມີທັງສີ່ຂໍ້ນີ້ ເຮົາກໍຍິ່ງເປັນມະນຸດເກືອບຈະສົມບູນລະ. ຖ້າເຮົາມີຫ້າຂໍ້ອີກຕື່ມ ເຮົາກໍຍິ່ງສົມບູນ. ເພາະນັ້ນ ພະພຸດທະເຈົ້າຈຶ່ງບອກວ່າ ອານິສົງແຫ່ງການຮັກສາສິນ ສີເລນະ ສຸກະຕິງ ຍັນຕິ ເຮົາຈະໄປສູ່ສຸກະຕິກໍເພາະອາໄສສິນນີ້, ສູ່ສະຫວັນຊັ້ນຟ້າກໍເພາະອາໄສສິນ. ສີເລນະ ໂພຄະສຳປະທາ ເຮົາຈະມີໂພຄະຊັບອຸດົມສົມບູນ ຮັ່ງມີດີໄດ້ກໍເພາະອາໄສສິນຄຸ້ມຄອງ. ສີເລນະ ນິບພຸຕິງ ຍັນຕິ ຈະໄປສູ່ມັກຜົນນິບພານ ກໍເພາະອາໄສສິນນີ້ເປັນເຄື່ອງຄຸ້ມຄອງ. ຄົນທີ່ລວຍ ຖ້າບໍ່ມີສິນນີ້ລວຍບໍ່ໄດ້ດົນ, ມື້ໜຶ່ງກໍໝົດໄປ. ເຂົາຈັບເຂົາຍັບ ຕິດຄຸກຕິດຕະລາງ ບ້ານຊ່ອງເຮືອນຊານຍຶດໝົດ ເປັນຂອງຫຼວງໝົດ. ເຮົາກໍເປັນຄົນທຸກຍາກເພາະບໍ່ມີສິນ. ເພາະນັ້ນການຮັກສາສິນນີ້ ຈະຮັກສາຂໍ້ໃດຂໍ້ໜຶ່ງກໍໄດ້ ເພາະມີສັດຈະຕະຫຼອດ ຕັ້ງແຕ່ມື້ເຮົາຮູ້ຄວາມເກີດມາ. ຂ້ານ້ອຍຈະຮັກສາສິນຂໍ້ທີໜຶ່ງຕະຫຼອດໄປ ຈົນກວ່າຂ້ານ້ອຍຈະຮັກສາສິນຂໍ້ທີສອງ. ເພາະວ່າສິນຂອງພໍ່ອອກແມ່ອອກນີ້ ເພິ່ນເອີ້ນວ່າ ວິສຸງ ວິສຸງ ລັກຂະນາທາຍະ ຮັກສາສິນແຕ່ລະຂໍ້ ແຕ່ລະຂໍ້ໄປ. ຜິດຂໍ້ໃດຂໍ້ໜຶ່ງກໍຖືວ່າບໍ່ຂາດນະ, ກໍຍັງເປັນໃນລວມສິນຫ້າຢູ່ ແຕ່ມີອານິສົງຕາມໆກັນໄປ. ຖ້າເຮົາຮັກໄດ້ຫ້າຂໍ້ກໍມີອານິສົງຫຼາຍ, ຖ້າຮັກສາໄດ້ຂໍ້ໜຶ່ງກໍມີອານິສົງຫຼາຍ. ເພາະນັ້ນຈຶ່ງຝາກໄວ້ພໍ່ອອກເນາະ, ຂໍໃຫ້ພໍ່ອອກຮັກສາພະຍາຍາມໄປ ສີ່ຂໍ້ກໍຖືເປັນບຸນແລ້ວ. ແຕ່ຕໍ່ໄປອາດຕະມາເຊື່ອວ່າພໍ່ອອກໜ້າຈະໄດ້ຂໍ້ທີຫ້າ. ຂໍຈະເລີນພອນ. ໂດຍຂ້ານ້ອຍ ພໍ່ອອກຢູ່ທາງໂພນໂຮງຈະໄດ້ຍິນຄຳອະທິບາຍຂອງພະອາຈານ ເພິ່ນໃຫ້ຄ່ອນຂ້າງລະອຽດແຈ່ມແຈ້ງເນາະ, ຈະເຫັນແຈ້ງ. ຮັກສາພຽງແຕ່ຂໍ້ດຽວກໍເປັນອານິສົງທີ່ຫຼາຍເນາະ, ເພິ່ນໄດ້ສີ່ຂໍ້ເນາະ. ຂໍ້ທີຫ້າ ມື້ໃດມື້ໜຶ່ງເພິ່ນອາດຈະເຮັດໄດ້ສົມບູນແບບເອງ. ຂ້ານ້ອຍ ຂ້ານ້ອຍຂໍອະນຸຍາດແຈ້ງຂ່າວບຸນໜ້ອຍໜຶ່ງເນາະ ຂ້ານ້ອຍເນາະ. ພະອາຈານບຸນມີ ເຈົ້າອາວາດແຫ່ງວັດປ່າໜອງບົວທອງ ພ້ອມດ້ວຍອອກຕົນຍາດໂຍມ ຂໍເຊີນຮ່ວມເຈົ້າພາບຖວາຍກຸຕິຂອງພະສົງ ແດ່ພະສົງ 24 ຫ້ອງ ທີ່ວັດປ່າໜອງບົວທອງ ໃນວັນທີ 13 ແລະ ວັນທີ 14 ເດືອນ 7 ຄຣິສຕະສັກກະຣາດ 2013 ເຊິ່ງວັນທີ 14 ນັ້ນເປັນມື້ຕັກບາດ ແລະ ຍົກຍອດຊໍຟ້າ ເຊິ່ງແມ່ອອກບົວຄຳເພິ່ນແຈ້ງຂ່າວມາເພື່ອຖວາຍກຸຕິນ້ອມສ້າງເພື່ອເປັນບ່ອນປະຕິບັດທຳ ຈະໄດ້ຖວາຍພ້ອມກັນເລີຍ. ແລະ ນອກຈາກນັ້ນ ຜູ້ທີ່ເພິ່ນໄປຮ່ວມງານນັ້ນ ທາງລາຍການສະຕິມາປັນຍາເກີດໄດ້ເຮັດແຜ່ນ ໂດຍຂ້ານ້ອຍໄດ້ເຮັດແຜ່ນສະຕິມາປັນຍາເກີດອອກມານະ ທີ່ພະອາຈານຫຼາຍໆອົງທີ່ເພິ່ນມີປະຕິປະທາມາອອກ. ທາງລາຍການສະຕິມາປັນຍາເກີດໄດ້ເຮັດແຜ່ນຊີດີລະ ຫຼາຍຄົນຖ້າໄປງານນັ້ນ ເພິ່ນຈະໄດ້ແຈກແຜ່ນຊີດີຂອງສະຕິມາປັນຍາເກີດ ກັບປຶ້ມຈົດໝາຍຊາວພຸດຂອງທາງ ຄພພ. ຄພພ ແມ່ນໂຄງການພຸດທະສາສະໜາເພື່ອການພັດທະນາ ແລະ ກໍມີທັງວາລະສານລ້ານຄຳຂອງແມ່ດວງເດືອນເພິ່ນ. ເພິ່ນ ພິ່ນຈະແຈກພ້ອມກັນໃນມື້ນັ້ນເລີຍ. ໂດຍ ຂ້ານ້ອຍກໍເລີຍຂໍແຈ້ງຂ່າວບຸນມາວັນນີ້. ຂໍຈະເລີນພອນ ອອກຕົນຍາດໂຍມເດີ ຜູ້ໃດມີສັດທາກໍໄປຮ່ວມອະນຸໂມທະນາໃຈບຸນມີທີ່ວັດປ່າໜອງບົວທອງ. ວັດປ່າໜອງບົວທອງ. ວັດປ່າໜອງບົວທອງນີ້ກໍເປັນສະຖານທີ່ໜຶ່ງເດ້ ອອກຕົນຍາດໂຍມ ຖ້າເຮົາຈະຈັດກິດຈະກຳກ່ຽວກັບພຸດທະສາສະໜາ ເພາະອາດຕະມາໄປເຫັນແລ້ວສິມໃຫຍ່ໆ ອາດຕະມາເລີຍ ໂອ້ ມີຄວາມພູມໃຈ ເຫັນສິມກໍດີໃຈນະ. ອາດຕະມາຍ່າງລອບສິມມັນສາມສີ່ລອບມື້ນັ້ນ ຍ່າງລອບໄປລອບມາ ຢ້ຽມໄປຢ້ຽມມາ. ໂອ້ຍ ຄັນແມ່ນຈັດສະຖານທີ່ປະຕິບັດທຳນີ້ ເອົາສິມນີ້ກໍເຫຼືອແລ້ວ. ຫຼຽວໄປເຫັນສາລາກໍຫຼັງໃຫຍ່ ໂອ້ຍ ຈັດສະຖານທີ່ປະຕິບັດທຳກໍເຫຼືອແລ້ວສາລາ. ອາດຕະມາໄປເຫັນແລ້ວພູມໃຈດີໃຈ ແຕ່ວ່າປ່າກໍຍັງສົມບູນຢູ່ ແຕ່ວ່າກໍບໍ່ຫຼາຍປານໃດ ກໍຍັງສົມບູນພໍໃຊ້ໄດ້ນະ ທີ່ນັ່ງສະມາທິພາວະນາໄດ້. ອັນນີ້ອອກຕົນຍາດໂຍມ ຜູ້ໃດປາດຖະໜາຢາກຈະໄປນັ່ງສະມາທິພາວະນາທີ່ນັ້ນ ອາດຕະມາກໍວ່າເໝາະສົມດີນະ ເໝາະສົມດີ. ອາດຈະມີຄົນເພັ່ນພ່ານຢູ່ ແຕ່ວ່າໃນຊ່ວງຂະນະປະຕິບັດທຳກໍມີທາງເວັ້ນຢູ່ເນາະ ກໍບໍ່ຄົງຈະບໍ່ເປັນຫຍັງ. ອັນນີ້ອາດຕະມາໄປເຫັນສິມເຫັນສາລາແລ້ວ ໂອ້ຍ ທຳປະໂຫຍດໄດ້ຫຼາຍຢ່າງ ສິມ ໂດຍສະເພາະສິມ ຄືບັກໃຫຍ່ໆ ບັກກວ້າງໆ ສິມນະ ກໍໜ້າອະນຸໂມທະນານຳ. ອອກຕົນຍາດໂຍມ ຜູ້ໃດຢາກຈະໄປອະນຸໂມທະນານຳພະອາຈານ ເພິ່ນກໍຂໍຈະເລີນພອນເດີ. ໂດຍ ຂ້ານ້ອຍ ຢູ່ທີ່ວັດປ່າໜອງບົວທອງ ວັນທີ 13 ແລະ ວັນທີ 14 ໂດຍ ຂ້ານ້ອຍ ຈະໄດ້ ຫາກຜູ້ໃດຢາກໄດ້ແຜ່ນຊີດີຂອງສະຕິມາບັນຍາເກີດ ກໍເຊີນເລີຍ. ຂ້ານ້ອຍ ຂໍໄປໄລຍະທີສາມຂອງລາຍການ ກໍຄືຈະໄດ້ເປີດສາຍເນາະ ຂ້ານ້ອຍ ໃຫ້ເພິ່ນໂທເຂົ້າມາ ມີຫຍັງສົນທະນາທຳກັບພະອາຈານຫຸມເພັງເນາະ. ຕອນນີ້ສະຕິມາບັນຍາເກີດອອກອາກາດສົດຢູ່ ຜູ້ໃດຢາກສົນທະນາທຳກັບພະອາຈານຫຸມເພັງ ຫຼືວ່າມີຄຳຖາມ ກໍເຊີນໂທເຂົ້າມາໄດ້ເລີຍ 030-2821 ກຳລັງອອກອາກາດສົດຢູ່ເດີຕອນນີ້ ກໍເຊີນໄດ້ເລີຍ 030-2821 ມີຄຳຖາມບໍ ຢາກສົນທະນາທຳບໍ ຫຼືຢາກຕິຊົມລາຍການ ກໍເຊີນໂທເຂົ້າມາໄດ້ເລີຍ 030-2821. ຖ້າຍັງບໍ່ມີໃຜໂທເຂົ້າມາ ກໍຂ້ານ້ອຍກໍມີອີກຄຳຖາມຂໍ້ທີສອງ ອັນນີ້ທາງບ້ານເພິ່ນຝາກໄວ້ ອັນນີ້ແມ່ນຂອງພໍ່ອອກຄືກັນ ໂຕນີ້ຂ້ານ້ອຍ ພໍ່ອອກຈາກ ຊັ້ນຂ້ານ້ອຍຂໍອະນຸຍາດຮັບສາຍທຳອິດກ່ອນຊັ້ນ. ໂດຍ ສະບາຍດີ. ເຈົ້າ ສະບາຍດີ. ເຊີນເລີຍເອື້ອຍ ເຊີນເລີຍ. ໂດຍ ນິມົນຂໍຖາມພະອາຈານເພິ່ນນັ້ນ ອັນລູກຊາຍເພິ່ນວົນຢາກບວດນະ. ໂດຍ ໂດຍ ເຊີນເລີຍ ເຊີນ. ໂດຍ ໂດຍ ຄັນວ່າຈະເຮັດຈັ່ງໃດ ເພິ່ນຫາກະຫາອາຍຸຄື 10 ປີ. ອາຍຸ 10 ປີ ເພິ່ນຢາກບວດດ້ວຍໂຕເພິ່ນເອງ ເນາະ. ເພິ່ນວົນຫຼາຍປີແລ້ວ ເພິ່ນວົນປີກາຍເພິ່ນກະວົນ ໂອ້ ປີນີ້ເພິ່ນກະວົນ. ດີວິເສດເລີຍ. ໂດຍ ຂ້ານ້ອຍ. ໂດຍ. ບວດນີ້ບວດລັກສະນະໃດ ບວດເລີຍຫວາ ຫຼື ຂ້ານ້ອຍຢາກຮູ້ວ່າຈະເຮັດແນວໃດ. ເພິ່ນຂໍຄຳປຶກສາພະອາຈານ. ເຈົ້າ. ບວດລັກສະນະແນວໃດເອື້ອຍ? ເພິ່ນຢາກບວດແບບປິດພາກຮຽນບໍ ຫຼືວ່າຢາກບວດເລີຍ ມີສັດທາບວດເລີຍ? ເພິ່ນກໍວ່າເພິ່ນຢາກບວດອັນຈົນຮອດ 20 ປີຊັ້ນເດ. ໂອ້ ເພິ່ນເວົ້ານຳແມ່ຈັ່ງຊີ້. ຕອນນີ້ເພິ່ນອາຍຸ 10 ປີເນາະ. ໂອ້ ໂດຍ ກ້າບວກ 10 ພັນສາເລີຍຂ້ານ້ອຍ. ກ້າເອົາ. ໂດຍ ຂ້ານ້ອຍ. ເພິ່ນວ່າບັດຕໍ່ໄປແລ້ວເພິ່ນຄ່ອຍຊິວ່າໃໝ່ອີກ ເພິ່ນຂໍບວດຮອດຫັ້ນກ່ອນຊັ້ນເດ. ເພິ່ນຈະໃຫ້ຄຳໝັ້ນ. ໂດຍ ເອື້ອຍມີຄຳຖາມດຽວນີ້ບໍ? ໂດຍ ໂດຍ. ເອື້ອຍຟັງທາງອັນວິທະຍຸເດີ ພະອາຈານຫຸມເພັງເພິ່ນຈະໃຫ້ຄຳອະທິບາຍທີ່ແຈ່ມແຈ້ງ. ໂດຍ ໂດຍ. ຂໍຈະເລີນພອນແມ່ອອກເນາະ ທີ່ມາຖາມວ່າລູກຊາຍຢາກບວດ. ນີ້ອາດຕະມາຈັດໂຄງການບວດຊົ່ວພາກລະດູຮ້ອນຢູ່ທີ່ວັດປ່ານາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນນີ້ ກໍມີຫຼາຍໆຄົນວ່າລູກຫຼານຢາກບວດ ໃຫ້ບວດວ່າຊັ້ນ ໃຫ້ບວດແລ້ວຢາກບວດ. ກໍຄິດວ່າ ແລ້ວກໍມີພວກລຸ້ນອາຍຸຫຼາຍກໍມີມາບວດ ແກ່ບະສີ່ອົງ ແລ້ວກໍມີສາມະເນນນ້ອຍຢາກບວດເປັນສາມະເນນ ຢາກສຶກສາຮ່ຳຮຽນທຳມະ ຢາກໃຫ້ສຶກສາຮ່ຳຮຽນອັນທາງທຳ ວ່າຈະເຂົ້າໂຮງຮຽນສົງທາງທຳນີ້. ອາດຕະມາກໍເລີຍວ່າ ເອີ ຄັນຖ້າຢາກບວດກໍລອງມາເບິ່ງກ່ອນ ມາບວດຢູ່ໃນວັດ. ອາດຕະມາອົບຮົມໂຄງການສິນລະທຳ ຈະລິຍະທຳນີ້ 15 ມື້ ຖ້າຈົບ 15 ມື້ແລ້ວຄ່ອຍວ່າກັນວ່າຢາກບວດແທ້ບໍ່. ປາກົດວ່າອັນຄົນທີ່ຢາກບວດທີ່ສຸດນັ້ນນະ ມາບວດແລ້ວບໍ່ເກີນ 3 ມື້ ສິກວັບ ສິກ ຜູ້ໃຫຍ່ກໍສິກ ອົດທົນບໍ່ໄດ້ ເພາະວ່າການໄຫວ້ພະສວດມົນ ນັ່ງສະມາທິ ເດີນຈົງກົມ ອົດທົນບໍ່ໄດ້ ກໍເລີຍສິກໄປ. ສຳລັບສາມະເນນນ້ອຍນະ ມາບວດໄດ້ 2 ມື້ ມານອນນຳໝູ່ຫຼາຍຄົນ ອອກບິນທະບາດລຳບາກ ອອກບິນທະບາດ ຝົນຕົກກໍໄດ້ໄປ ຟ້າແດດກໍໄດ້ໄປ ສັນອາຫານກໍຕ້ອງໄດ້ສັນຮ່ວມກັນ ຮອດຍາມບໍ່ຢາກກໍໄດ້ສັນ ຮອດຍາມຢາກຊະບໍ່ໄດ້ສັນ ມີຂໍ້ບັງຄັບ ມີກຳນົດໄວ້ ກໍເລີຍວ່າລັກໜີເລີຍ ລັກໜີໄປຫາພໍ່ເລີຍແມ່ອອກ ລັກໜີໄປຫາພໍ່ຫາແມ່ຢູ່ພຸ້ນ. ອາດຕະມາກໍໂທນຳວ່າໃຫ້ເອົາມາວັດກ່ອນ ຄັນວ່າຖ້າຢາກສິກກໍສິກ ອາດຕະມາກໍບໍ່ວ່າຫຍັງດອກວ່າຊັ້ນ. ເພິ່ນໄປແລ້ວກໍໄປຮອດພໍ່ຮອດແມ່ ບໍ່ກັບວັດ ບໍ່ກັບມາວັດເລີຍ ສິກຢູ່ເຮືອນຜູ້ດຽວເລີຍ. ອັນນີ້ກໍໜ້າເປັນຫ່ວງນະ ເພາະວ່າເດັກນ້ອຍບາງຄົນນີ້ອາດຈະຄິດວ່າ ໂອ້ ການມາບວດ ເຫັນຄູບາອາຈານບວດແລ້ວ ຄິດວ່າມັນມ່ວນ ມັນມ່ວນ ມັນຊື່ນ ບວດແລ້ວຢາກໄດ້ກິນ ບວດແລ້ວເຂົ້າໜົມ ຢາກກິນເຂົ້າໜົມກໍໄດ້ກິນ ຢາກກິນນົມກໍໄດ້ກິນ ຢາກກິນອັນໃດກໍໄດ້ກິນ. ເພິ່ນຄິດແບບນັ້ນ. ຄວາມຈິງແລ້ວຊີວິດຂອງການບວດບໍ່ໄດ້ແມ່ນແບບສະໜຸກສຸກສະບາຍແບບນັ້ນ. ຕື່ນເຊົ້າມາ 4 ໂມງຕ້ອງລຸກໄຫວ້ພະສວດມົນ, 6 ໂມງຕ້ອງອອກບິນທະບາດນະ ແລ້ວກໍ 9 ໂມງກໍຕ້ອງເຂົ້າມາສູ່ການປະພຶດປະຕິບັດທຳ, 11 ໂມງກໍສັນເພນ ແລ້ວກໍພັກຜ່ອນ 2 ໂມງ ແລ້ວກໍຕ້ອງເຂົ້າສູ່ປະຕິບັດທຳ ຮອດ 4 ໂມງ, 4 ໂມງອາບນ້ຳອາບທ່າ ແລ້ວ 6 ໂມງກໍຕີລະຄັງເຂົ້າສູ່ການປະຕິບັດທຳ. ອັນນີ້ເຮົາຕ້ອງຜ່ານເກນຕົວນີ້ກ່ອນ ຈຶ່ງເອີ້ນວ່າຜູ້ຢາກບວດແທ້. ອາດຕະມາກໍເລີຍບອກວ່າ ຖ້າຜູ້ໃດຜ່ານເກນນີ້ມາ ເກນນີ້ໄດ້ແລ້ວ ຄ່ອຍວ່າ ຄ່ອຍພິຈາລະນາກັນ ຄ່ອຍວ່າຊິບວດຫຼືບໍ່ບວດ. ເພາະສະນັ້ນວັນນີ້ແມ່ອອກ ຖ້າຕ້ອງການຈະເອົາລູກໄປອົບຮົມບົ່ມນິໄສວ່າໄປລອງບວດ ຮຽນທຳມະເບິ່ງຈັກຕັ້ງ ກໍເອົາໄປໄດ້ວັດນາທົ່ມເນາະ. ຂະນະນີ້ກຳລັງບວດຢູ່ ບວດມາມື້ໄດ້ເຈັດມື້ ມື້ນີ້ແລ້ວແມ່ອອກ ບວດໄດ້ເຈັດມື້ມື້ນີ້ແລ້ວ ຍັງອີກຕື່ມເຈັດມື້ນະ ຄືວັນທີ 20 ນີ້ຈະໄດ້ອອກປະຕິບັດທຳ ບວດຈົວພາກລະດູຮ້ອນ. ຈຶ່ງແມ່ອອກເອົາໄປລອງໄປບວດເບິ່ງກໍໄດ້ຈັກເຈັດມື້ ວ່າຈະທົນໄດ້ຂະໜາດໃດເນາະ. ບວດ ບໍ່ແມ່ນບວດໄປ ຖ້າບວດເຂົ້າມານີ້ ອາດຈະແມ່ນຢູ່ ອາດຈະເຫັນວ່າ ບາງທີ່ບາງທ່ານເພິ່ນບວດແລ້ວສະບາຍ ບວດມາແລ້ວຕອນເຊົ້າກໍສັນເຂົ້າ ແລ້ວກໍນອນ ນອນແລ້ວກໍເພນ ແລ້ວຂຶ້ນມາສັນອີກ ແລ້ວກໍນອນ ນອນແລ້ວກໍຕອນບ່າຍ ແລ້ວກໍລຸກຂຶ້ນມາອີກ ກໍມາເຮັດນັ້ນເຮັດນີ້ ປັດຕອດກ່ອນຢູ່ເລັກໆນ້ອຍໆ ແລ້ວກໍນອນ ແລງມາແລ້ວກໍເບິ່ງໂທລະທັດ ແລ້ວກໍນອນ ອາດຈະເປັນເຊັ່ນນັ້ນ ອາດຈະເຫັນ ແຕ່ຄວາມຈິງແລ້ວ ບາງວັດບໍ່ໄດ້ເປັນເຊັ່ນນັ້ນເດ້ ເພິ່ນຕ້ອງປະພຶດປະຕິບັດທຳ. ຖ້າເຮົາບວດມາແລ້ວກິນແລ້ວນອນ ນອນແລ້ວກິນ ໂອ້ຍ ບໍ່ເປັນແກ່ນສານ. ຢູ່ບ້ານເຮົາກໍຍັງດີກວ່າແມ່ອອກ ໄດ້ບຸນກວ່າ. ຢູ່ວັດມັນບາບ ເຮົາໄປກິນຂອງພໍ່ອອກແມ່ອອກເຂົາເຈົ້າ ເຈົ້າມາສົ່ງອາຫານໄດ້ດີໆ ອາຫານໄດ້ແຊບໆ ເຂົາເຈົ້າມາຖວາຍ ລູກຫຼານຊິກິນ ເຂົາເຈົ້າກໍຍັງບໍ່ໃຫ້ກິນ ຕ້ອງເອົາໄປໃຫ້ຖວາຍພະ ຖວາຍຈົວ ໝາກແອັບເປິ້ນໜ່ວຍໄດ້ງາມໆ ເລືອກລ້າງແລ້ວລ້າງອີກ ໄປຖວາຍພະຈົວໃສ່ບາດຢາດນ້ຳ ແລ້ວເຮົາໄປກິນຂອງພໍ່ອອກແມ່ອອກເຂົາເຈົ້າ ແລ້ວເຮົາລະບໍ່ໄດ້ໄຫວ້ພະສູດມົນ ບໍ່ໄດ້ເຮັດແມ່ນຫຍັງ ບໍ່ໄດ້ສັງລວມອິນຊີແມ່ນຫຍັງ ມີແຕ່ດື້ແຕ່ດ້ານ ກິນແລ້ວນອນ ນອນແລ້ວກິນ ຜິດຖຽງກັນ ເອົາໄປມາຫຼິ້ນໃນທາງທີ່ບໍ່ດີ ບາບ ພໍ່ອອກແມ່ອອກ. ດີກວ່າຢູ່ນຳພໍ່ນຳແມ່ເຮົາດີກວ່າ. ເພາະສະນັ້ນ ອອກຕົນຍາດໂຍມຜູ້ໃດຢາກລອງໄປກໍລອງເນາະ ລອງໄປທີ່ວັດນາທົ່ມເບິ່ງເດີ ແມ່ອອກເດີ ວ່າລູກຊາຍຢາກບວດຂະໜາດໃດ. ໂດຍ ຂ້ານ້ອຍ ແມ່ອອກຈະໄດ້ຄຳ ໂດຍອະທິບາຍຈາກພະອາຈານແຈ່ມແຈ້ງແລ້ວເນາະ ຂ້ານ້ອຍເນາະ. ເມື່ອກີ້ນີ້ ພໍ່ອອກ ຄືຊິແມ່ນລຸ້ນພໍ່ນີ້ລະ ເພິ່ນວ່າເພິ່ນຕິດຕາມລາຍການມາຕະຫຼອດ ເພິ່ນສົນໃຈຫຼາຍ. ມື້ນີ້ເພິ່ນມີຄຳຖາມມາສອງຄຳຖາມ. ຂໍຄຳຖາມທີໜຶ່ງກ່ອນ ເພິ່ນວ່າ ເພິ່ນສັງເກດຈີວອນພະອາຈານທີ່ນຸ່ງຫັ້ນນະ ເພິ່ນວ່າພະບາງອົງນະກໍມີຈີວອນສີເຫຼືອງ ບາງອົງກໍມີຈີວອນສີທອງ ບາງຈີວອນກໍສີຄ້ຳໆ ຢາກອອກຄືຄ້ຳ ແຕ່ບໍ່ເຖິງກັບດຳຫັ້ນນະ ສີຄືບໍ່ຄືກັນ. ເພິ່ນສົງໄສ ຂ້ານ້ອຍ ເພິ່ນສົງໄສ ຢາກໃຫ້ພະອາຈານໃຫ້ຄວາມກະຈ່າງແຈ້ງແກ່ເພິ່ນແດ່ ເພິ່ນສົງໄສຊັ້ນດອກ ສີຄືບໍ່ຄືກັນເນາະ. ຂໍຈະເລີນພອນອອກຕົນຍາດໂຍມເນາະ. ຄວາມຈິງແລ້ວສີຜ້ານີ້ ພະພຸດທະເຈົ້າຊົງບັນຍັດໄວ້ ອັນສີເຮົາເຮັດມາໃໝ່ນີ້ ສີດຳ ສີເຫຼືອງ ສີອັນນີ້ ນີ້ເປັນສີຂອງອັນຍຸກໃໝ່. ສີທີ່ອາດຕະມາໃສ່ນີ້ ສີເຫຼືອງນີ້ກໍເປັນສີຍຸກໃໝ່. ສີຂອງພະພຸດທະເຈົ້າ ສີເພິ່ນເອີ້ນວ່າ ຜ້າຍ້ອມຟາດ ຄືຍ້ອມຟາດນີ້ໝາຍຄວາມວ່າຍ້ອມໄປດ້ວຍໄມ້ ເອົາໄມ້ມາຕົ້ມແລ້ວກໍຍ້ອມ ຍ້ອມອອກມາມັນກໍຈະເປັນສີຄ້ຳໆໜ້ອຍໜຶ່ງ ຄືສີກັກ ເຮົາເອີ້ນສີກັກ ສີ ບາງຄົນ ບາງສະໄໝແຕ່ກີ້ ເຊັ່ນພໍ່ເຊັ່ນແມ່ນີ້ ເອົາແກ່ນໝາກມີ້ມາຍ້ອມ ເອີ້ນວ່າສີກັກ. ແລ້ວກໍໃນຄັ້ງພຸດທະການ ກໍມີລູກເສດຖີເຂົ້າມາບວດ ແລ້ວກໍລວຍ ແລ້ວກໍພາກັນໄປເຮັດຜ້າສີນັ້ນສີນີ້ ສີນີ້ສີນັ້ນຂຶ້ນ ຫຼາຍສີຂຶ້ນນະ ຫຼາຍສີຂຶ້ນ. ແຕ່ພະພຸດທະເຈົ້າຊົງຫ້າມ ພະພຸດທະເຈົ້າຊົງຫ້າມວ່າບໍ່ໃຫ້ໃສ່ສີຜ້ານີ້ ໜຶ່ງ ສີແດງລ້ວນກໍບໍ່ໃຫ້ໃສ່ ສອງ ສີດຳລ້ວນກໍບໍ່ໃຫ້ໃສ່ ສາມ ສີຂຽວລ້ວນກໍບໍ່ໃຫ້ໃສ່. ແລ້ວກໍມີຫຼາຍໆສີນະ ອັນສີດຳລ້ວນ ສີແດງລ້ວນ ສີຂຽວລ້ວນ ສີຟ້າ ສີຫຍັງ ເພິ່ນຫ້າມ. ແຕ່ເພິ່ນຊົງອະນຸຍາດໃຫ້ໃສ່ ໜຶ່ງ ຄືສີເຫຼືອງ ສີເຫຼືອງ ສີອັນນ່າ ຜ້າຍ້ອມຟາດນີ້. ແຕ່ບາງຊຸມື້ນີ້ມີສີຂຽວນຳ ສີຂຽວ ສີຂຽວອ່ອນໆນະ. ແຕ່ໃນຄັ້ງພຸດທະການເພິ່ນຫ້າມ ເຮົາເອີ້ນວ່າຜ້າປ່າ. ຄວາມຈິງໃນສີຜ້າໃນສີເຫຼືອງກັບສີຍ້ອມຟາດນະ ສີກັກນະ ພະພຸດທະເຈົ້າຊົງອະນຸຍາດແທ້ນະ. ແຕ່ວ່າເພິ່ນກໍຊົງອະນຸຍາດວ່າສີໃດ ອັນສີທີ່ບໍ່ອັນຫຍັງກໍໄດ້. ແລ້ວມາຂຶ້ນມາຍຸກນີ້ ຍຸກຄູບາອາຈານເຮົານີ້ ເພິ່ນລະ ຄູບາອາຈານພະເຖລະເພິ່ນລະອອກລະບຽບໃໝ່ວ່າ ພະສົງໃນປະເທດລາວເຮົານີ້ໃຫ້ໃສ່ສີເຫຼືອງໝົດ ໃຫ້ໃສ່ສີເຫຼືອງໝົດ. ເວລາເຂົ້າປະຊຸມໄປຫຍັງກໍແລ້ວແຕ່ ຕ້ອງໃຫ້ໃສ່ສີເຫຼືອງ. ບາງຄູບາອາຈານ ຖ້າເພິ່ນຢູ່ວັດປ່ານະ ເພິ່ນເຄີຍໃສ່ສີທອງບໍ ສີອັນກັກບໍ ຊີ້ ເພິ່ນກໍໃສ່ໄປ. ແຕ່ຄວາມຈິງຖາມວ່າຜິດບໍ່? ບໍ່ຜິດ ເພາະພະພຸດທະເຈົ້າວ່າບໍ່ໄດ້ຫ້າມ. ພະພຸດທະເຈົ້າຫ້າມແຕ່ສີແດງລ້ວນ ສີດຳລ້ວນ ສີຂຽວລ້ວນ ພະພຸດທະເຈົ້າຫ້າມ ບໍ່ໃຫ້ໃສ່ເທົ່ານີ້. ເຮົາໃສ່ສີອື່ນບໍ່ຜິດ ບໍ່ເປັນອາບັດ ເພາະພະພຸດທະເຈົ້າບໍ່ໄດ້ຫ້າມ. ແຕ່ວ່າຖ້າຖາມວ່າ ເວລາເຂົ້າຄະນະໝູ່ແລ້ວມັນຊິງາມບໍ່? ມັນກໍບໍ່ຄ່ອຍປານໃດເນາະ ເພາະວ່າສີບໍ່ຄືກັນ. ອາດຕະມາໄປສ່ຳບັກແຮດ ອາດຕະມາກໍຕ້ອງປ່ຽນສີໄປເນາະ ເພາະອາດຕະມາໃສ່ສີເຫຼືອງ ຕ້ອງປ່ຽນສີໄປໃຫ້ຄືໝູ່ ເພາະຄັນບໍ່ຄືໝູ່ມັນກໍແປກໆໝູ່ ຕ້ອງໄດ້ປ່ຽນ. ເວລາອາດຕະມາໄປເທດວັດທີ່ກຳມະຖານກໍຕ້ອງໄດ້ປ່ຽນສີ ໃຫ້ມັນເຂົ້າກັບສີເພິ່ນ. ແລ້ວເວລາຢູ່ນຳອອກຕົນຍາດໂຍມ ຢູ່ນຳການປະຊຸມຂອງຄະນະສົງຝ່າຍ ອັນຜູ້ເພິ່ນທາງ ອັນນ່າ ການສຶກສາຮ່ຳຮຽນນີ້ກໍຕ້ອງໃສ່ສີເຫຼືອງໄປ. ຄວາມຈິງກໍບໍ່ໄດ້ຜິດນະ ບອກແມ່ນເນາະ. ກໍຂໍຈະເລີນພອນ. ໂດຍ ຂ້ານ້ອຍ. ໂອ້ ຕຸກ ມີຄຳຖາມໜຶ່ງໜ້າສົນໃຈຫຼາຍ ຂ້ານ້ອຍ ຈາກຫຼານສາວ ສົດໆຮ້ອນໆເລີຍ. ເຈົ້າ. ເພິ່ນວ່າແນວນີ້ ເພິ່ນວ່າອະບາຍະມຸກນັ້ນແມ່ນຫຍັງນີ້ຮະ? ເພິ່ນວ່າອະບາຍະມຸກນີ້ແມ່ນຫຍັງ? ມັນເປັນແນວໃດລະ? ສົມຄວນເຂົ້າໄປພົວພັນບໍ່ ຫຼືວ່າບໍ່ສົມຄວນເຂົ້າໄປພົວພັນແນວໃດ? ເພິ່ນສົງໄສ ອະບາຍະມຸກ ຂ້ານ້ອຍ. ແມ່ນຫຍັງໄດ້ຈັດຢູ່ໃນອະບາຍະມຸກ ຂ້ານ້ອຍ? ອະບາຍະມຸກໝາຍເຖິງວ່າຄືຄວາມເສື່ອມ. ໂດຍ ຂ້ານ້ອຍ. ອະບາຍະມຸກເປັນສິ່ງທີ່ມີຄວາມເສື່ອມ ຄວາມພິນາດຈິບຫາຍ ທຳໃຫ້ເຮົານີ້ເສື່ອມເສຍ. ອະບາຍະມຸກມີຫຍັງແດ່? ຄືໜຶ່ງນີ້ ອະບາຍະມຸກຄືເຫດແຫ່ງຄວາມຊິບຫາຍ ຄວາມເສື່ອມ ຄວາມວິບັດ ຄວາມເສຍ. ໂອ້ ອະບາຍະມຸກນີ້ແປໄດ້ຫຼາຍຢ່າງນະ ຄືການຊິບຫາຍວາຍວອດກໍແມ່ນ ຄວາມເສື່ອມກໍແມ່ນ ຄວາມບໍ່ດີບໍ່ງາມກໍແມ່ນເນາະ ອະບາຍະມຸກ. ອະບາຍະມຸກນີ້ມີຫຍັງ? ຄືໜຶ່ງ ຜູ້ໃດກິນເຫຼົ້າເມົາຢານີ້ ກໍເອີ້ນວ່າອະບາຍະມຸກ ທາງແຫ່ງຄວາມເສື່ອມ. ສອງ ຜູ້ໃດມັກທ່ຽວກາງຄືນ ມັກໄປທ່ຽວຫັ້ນທ່ຽວນີ້ ໄປຫຼິ້ນຫັ້ນຫຼິ້ນນີ້ ມີຫໍມໍລະສົບຄົບງານ ໄປທ່ຽວເທັກທ່ຽວບາ ເດິກດື່ນທ່ຽງຄືນ ອັນນີ້ເອີ້ນວ່າອະບາຍະມຸກຄືກັນ. ສອງ ການທ່ຽວຫຼິ້ນ ທ່ຽວຫຼິ້ນເຫັນໝໍລຳຢູ່ຊິໄດ້ເອົາໄປ ໄດ້ຍິນຂ່າວວ່າ ໂອ້ ບຸນພະເວດບ້ານນັ້ນເພິ່ນຊິເຮັດວົງດົນຕີໄດ໋ ໝໍລຳໄດ໋ ມີຄອນເສີດອັນນັ້ນອັນນີ້ ຄອນເສີດບ້ານນັ້ນບ້ານນີ້ເພິ່ນມາສະແດງໄດ໋ ຢູ່ບ່ອນຫັ້ນບ່ອນນີ້ ມີເທົ່ານັ້ນເທົ່ານີ້ ເຮົາໄປຢືນນັ້ນທ່ຽງຄືນ ເດິກດື່ນທ່ຽງຄືນ ຊິໄດ້ເຮົາກໍໄປ. ຂໍແຕ່ໄດ້ຍິນຂ່າວວ່າມີການຫຼິ້ນ ອັນນ່າ ມີການ ອັນ ເຂົາຊິວ່າສະແດງຄອນເສີດແລ້ວແມ່ນໄປ. ອັນທີສີ່ນີ້ກໍແມ່ນຫຼິ້ນການພະນັນ ການພະນັນຈະຫຼິ້ນເລກ ຫຼິ້ນເບີ ຫຼິ້ນໄພ້ ຫຼິ້ນໂປ່ງ ມີຫຍັງກໍແລ້ວແຕ່ ອັນນີ້. ອັນທີຫ້ານີ້ ຄົບຄົນຊົ່ວເປັນມິດ ຄົບຄົນຊົ່ວຄືຄົນບໍ່ດີບໍ່ງາມ ຄົນສັງຄົມລັງກຽດ ກິນຢາບ້າ ຄ້າຢາເມົາ ເອົາມາເປັນໝູ່ເປັນເພື່ອນເຮົານີ້ ອັນນີ້ເຂົາເອີ້ນວ່າຄົບຄົນຊົ່ວເປັນມິດ. ຫົກນີ້ ບໍ່ຂະຫຍັນໝັ່ນພຽນໃນການທຳງານ ງານບ້ານງານເຮືອນກໍບໍ່ເອົາ. ແມ່ບອກວ່າ ໂອ້ຍ ນ້ອຍໄປລ້າງຖ້ວຍໄປ ໂອ້ຍ ຍັງເຊົ້າໂພດ ບໍ່ເຮັດວຽກເທື່ອແລ້ວ. ມື້ໜຶ່ງ ເອົາ ຂໍກິນເຂົ້າກ່ອນ ຢາກເຂົ້າ. ມື້ໜຶ່ງ ແມ່ບອກວ່າ ນ້ອຍໄປເຮັດວຽກໄປ ໂອ້ຍ ບໍ່ເຮັດເທື່ອແລ້ວ ຂໍກິນເຂົ້າກ່ອນ ຢາກກິນເຂົ້າ. ມື້ນີ້ກິນເຂົ້າອີ່ມແລ້ວ ແມ່ກໍບອກວ່າ ລູກເອີຍ ໄປລ້າງຖ້ວຍໄປ ໂອ້ຍ ກິນເຂົ້າອີ່ມໂພດ ກົ້ມບໍ່ໄດ້ ເຈັບທ້ອງ. ມື້ໜຶ່ງ ອ້າວ ແມ່ບອກວ່າ ອ້າວ ລູກເອີຍ ໄປລ້າງຖ້ວຍ ໂອ້ຍ ຍັງສວາຍໂພດ ບໍ່ລ້າງເທື່ອ. ມື້ໜຶ່ງແມ່ບອກວ່າ ເອີຍ ລູກເອີຍ ໄປລ້າງຈານເດີໄປ ໂອ້ຍ ຍັງຄ່ຳໂພດ ບໍ່ລ້າງເທື່ອ. ອັນນີ້ຜິດໄປຜິດມາ ປ່ຽນໄປປ່ຽນມາ ອ້າງນັ້ນອ້າງນີ້ ອ້າງຟ້າອ້າງຝົນ ວ່າມື້ໜຶ່ງເຊົ້າໂພດ ແລງໂພດ ອີ່ມໂພດ ວ່າຫິວໂພດ ຢາກນອນໂພດ ອີ່ມນອນໂພດ. ອັນພວກນີ້ແຫຼະ ເອີ້ນວ່າອະບາຍະມຸກ ຄືທາງແຫ່ງຄວາມເສື່ອມ. ຖ້າເປັນລູກເປັນຫຼານນີ້ ພໍ່ແມ່ບອກວ່າ ໂອ້ຍ ລູກເອີຍ ໄປກວາດເຮືອນເດີໄປ ອ້າຍ ຟ້າວເທື່ອ ເບິ່ງໂທລະທັດກໍຍັງອີກຕື່ມຊາກໜຶ່ງ. ບໍ່ໄດ້ໄປເທື່ອລະ ໝົດຊາກທີໜຶ່ງລະ ແມ່ບອກວ່າ ອ້າວ ລູກໄປແມ່ ລ້າງອັນນ່າ ຖ້ວຍນະ ໂອ້ຍ ຍັງຊາກທີສອງກຳລັງມ່ວນ ຂໍກ່ອນແມ່ອອກ ແມ່ເອີຍ. ມື້ໜຶ່ງ ເອົາ ໝົດໂທລະທັດ ແມ່ບອກວ່າ ອ້າວ ໝົດແລ້ວເດ້ ໂທລະທັດກໍໝົດແລ້ວ ລູກກໍບໍ່ໄປລ້າງຖ້ວຍ ໂອ້ຍ ແມ່ເອີຍ ມັນເຢັນໂພດ ເຢັນມືໂພດ ຂໍກ່ອນ ບໍ່ລ້າງເທື່ອ ມື້ອື່ນຂໍລ້າງ. ອັນນີ້ພວກຜັດປ່ຽນໄປຕະຫຼອດ. ແມ່ບອກໄປໜຶ້ງເຂົ້າກໍວ່າເຊົ້າໂພດ ແມ່ບອກໜຶ້ງໄປເກືອໄກ່ກໍວ່າແລງໂພດ ແມ່ບອກລ້າງຖ້ວຍກໍວ່າອັນນັ້ນອັນນີ້. ພວກນີ້ເອີ້ນວ່າອະບາຍະມຸກ ພວກກຽດຄ້ານໃນການງານ ຈັດເຂົ້າສູ່ອະບາຍະມຸກ. ພວກທ່ຽວກາງຄ່ຳກາງຄືນ ປຶດໆປາດໆ ມັກຫຼິ້ນແຊ່ພັນສາວພວກເນີ້ຍ ບໍ່ຮູ້ຜົວເພິ່ນເມຍໂຕ ລູກເພິ່ນລູກໂຕນີ້ ເອີ້ນວ່າອະບາຍະມຸກ ທາງແຫ່ງຄວາມເສື່ອມ ທາງແຫ່ງຄວາມຊິບຫາຍ ທາງແຫ່ງຄວາມວາຍວອດ ເອີ້ນວ່າອະບາຍະມຸກ ແນ່ນອນເນາະ. ຊິຕອບລາຍລະອຽດກໍຄືຊິລາຍການຊິໝົດນັ້ນ ໃຫ້ຜູ້ອື່ນ ຖາມ ຂໍຈະເລີນພອນ. ໂດຍ ຂ້ານ້ອຍ ຄຳຖາມໂຕນີ້ ຫຼານສາວ ຫຼານນ້ອຍ ຫຼານສາວເລີຍ ຂ້ານ້ອຍ ຟັງສຽງນີ້ຄືຊິອາຍຸນ້ອຍ ຈະໄດ້ຄຳອະທິບາຍລະອຽດທີ່ແຈ່ມແຈ້ງຈາກພະອາຈານຫົມເພັງເພິ່ນເນາະ ຫຼານຈະເຂົ້າໃຈເນາະ ອະບາຍຍະມຸກອີ່ຫຍັງ ແລະ ບໍ່ຄວນເຂົ້າໄປຫຍຸ້ງກ່ຽວເນາະ ມັນເປັນທາງບໍ່ດີ ທາງເສື່ອມ ທາງຫາຍະນະ. ໂດຍ ຂ້ານ້ອຍ ສົດໆຮ້ອນໆເລີຍ ຄຳຖາມນີ້ກໍໜ້າສົນໃຈຫຼາຍຫັ້ນນະ ແມ່ອອກ ຈາກແມ່ອອກເພິ່ນ ອັນ ຜົວເພິ່ນໄປມີເມຍນ້ອຍ ມີເມຍນ້ອຍ ໄປມີຄວາມສຸກຢູ່ກັບເມຍນ້ອຍໄລຍະໜຶ່ງ ແຕ່ເມຍນ້ອຍຖິ້ມປະ ຖິ້ມປະ ຖິ້ມຍາມທຸກຍາກລຳບາກ ຖິ້ມປະເພິ່ນລະ ກັບມາຫາເມຍຄືນ ກັບມາຫາເມຍໃຫຍ່ຄືນ ເມຍໃຫຍ່ກະເມດຕາກະຮັບເອົາຄືນ ແຕ່ວ່າຢູ່ກັນໄປໄດ້ໄປອີກໄລຍະໜຶ່ງ ກໍເປັນອີກ ກັບໄປຫາຊອກບ້ານນ້ອຍບ້ານໃຫຍ່ເມຍນ້ອຍອີກຫັ້ນນະ ແລ້ວເພິ່ນເບິ່ງເຂົາເຈົ້າຄືວ່າມີຄວາມສຸກ ຄືວ່າຊີວິດຈະເລີນຂຶ້ນ ແລ້ວເພິ່ນວ່າໂຕເພິ່ນເອງ ໝາຍເຖິງແມ່ອອກຜູ້ເປັນເມຍໃຫຍ່ນີ້ ເພິ່ນຄືວ່າເພິ່ນມີຄວາມທຸກຄວາມນັ້ນ ມັນເປັນແນວໃດ ເຂົາເຈົ້າເຮັດແບບນັ້ນ ເຂົາເຈົ້າຈະບາບບໍ່ ແລ້ວເຂົາເຈົ້າສຸກຫັ້ນ ເຂົາເຈົ້າສຸກແທ້ບໍ່ ຜົວເພິ່ນຫັ້ນນະທີ່ໄປນະ ແລ້ວເພິ່ນທຸກນີ້ ເພິ່ນທຸກຍ້ອນເວນຍ້ອນກຳບໍ່ນະ ເພິ່ນຢາກຂໍຄຳອະທິບາຍພະອາຈານ. ຄວາມຈິງແລ້ວ ແມ່ອອກບໍ່ໄດ້ມີຄວາມທຸກ ບໍ່ໄດ້ເປັນເພາະເວນເພາະກຳ ແມ່ອອກຕັດບໍ່ຂາດ ເພາະວ່າແມ່ອອກກໍຄຶດ ໜຶ່ງກໍຄຶດເສຍດາຍ ສອງກໍຄຶດເສຍດາຍລາວ ຄຶດຫຸ່ງເຮືອງລາວຢູ່ເນາະ ຫ່ວງອາໄລລາວຢູ່ ເຮົາກໍເລີຍມີຄວາມທຸກ ທຸກເພາະເຮົາກິນບໍ່ໄດ້ ນອນບໍ່ຫຼັບ ທຸກເພາະຄວາມຄຶດຮອດ ທຸກເພາະຄວາມຫ່ວງອາໄລຫາ ເຮົາກໍເລີຍມີຄວາມທຸກ. ຄວາມຈິງເຮົາບໍ່ໄດ້ທຸກ ເຮົາສະບາຍ ເຂົ້າໄປເຮົາກໍສະບາຍ ເຮົາກໍພໍມີຢູ່ມີກິນ ຖ້າເຮົາພໍມີຢູ່ມີກິນ ເຮົາມີວິຊາອາຊີບລ້ຽງຊີວິດຂອງເຮົາເອງ ເຮົາບໍ່ຕ້ອງໄປເດືອດຮ້ອນ. ແຕ່ຖ້າຖາມໃຈວ່າເຮົານີ້ ເຮົາປ່ອຍວາງໄດ້ຂະໜາດໃດ? ເຮົາທຸກເພາະເຮົາຫ່ວງອາໄລ ເຮົາທຸກເພາະເຮົາຄວາມຫຶງຫວງ ເຮົາທຸກເພາະເຮົາຄວາມຢາກໄດ້ຄືນມາ ເຮົາທຸກເພາະເຮົາຄຽດແຄ້ນໃຫ້ເຂົາວ່າເປັນຫຍັງເຂົາຕ້ອງນອກໃຈເຮົາແນວນັ້ນແນວນີ້ ແລະເຮົານີ້ແຫຼະຄວາມທຸກ ທຸກເພາະເຮົາກິນບໍ່ໄດ້ນອນບໍ່ຫຼັບ. ເມື່ອກິນບໍ່ໄດ້ນອນບໍ່ຫຼັບແລ້ວ ໂລຄາພະຍາດມັນເກີດຂຶ້ນ ເຮົາຈຶ່ງມີຄວາມທຸກ. ເພາະສະນັ້ນແມ່ອອກລອງຄິດເບິ່ງວ່າ ເຂົາເຈົ້າໃຫ້ມີຄວາມທຸກ ເຂົາໄປສຸກພໍຊົ່ວຄູ່ຊົ່ວຄາວ ມື້ໜຶ່ງເຂົາກໍຖິ້ມ ຖິ້ມແລ້ວເຂົາກໍກັບຄືນມາຫາເຮົາ ມາຫາເຮົາຊົ່ວໜຶ່ງຊົ່ວຄາວ ເຂົາຕັ້ງຕົນຕັ້ງໂຕໄດ້ແລ້ວ ເຂົາກໍໄປອີກ ໄປແລ້ວມື້ໜຶ່ງຖືກເຂົາຖິ້ມ ເຂົາກໍກັບຄືນມາອີກ ແລ້ວເຂົາກໍກັບ ຄົນພວກນີ້ນີ້ນະ ເຮົາຢ່າໄປສົນໃຈເລີຍ. ອາດຕະມາມີແມ່ອອກຈົກຜູ້ໜຶ່ງ ລາວມີລູກຫຼາຍຄົນໄດ໋ ໄດ້ຮອດ 10 ປາຍຄົນພຸ້ນລູກລາວນະ ແຕ່ວ່າພໍ່ອອກລາວກໍເປັນຄົນມັກຫຼິ້ນ ລາວກໍບໍ່ສົນໃຈ ໄປໂລດ ໄປໃສມາໃສກໍໂລດ ຈົນວ່າເມຍນ້ອຍນະ ບໍ່ມີອະນາຄົດນະ ໄປເອົາຜົວຜູ້ອື່ນກໍບໍ່ມີອະນາຄົດ ເປັນຫຍັງກໍລັກໆລີ້ໆນະ ລາວກໍເລີຍບອກວ່າ ລູກເອີຍ ຫຼານເອີຍ ເຈົ້າຊິມາເປັນເມຍນ້ອຍຮ້ອຍເມຍປາຍນີ້ບໍ່ດີ ເຈົ້າຊິມີອະນາຄົດບໍ່? ເຈົ້າຊິເອົາຫຍັງນຳພໍ່ເຖົ້າອັນນີ້? ພໍ່ເຖົ້າອັນນີ້ເຮືອນລາວກໍມີແທ້ຫຼາຍຫຼັງນະ ລົດລາວກໍມີແທ້ຫຼາຍຄັນ ດິນລາວກໍມີແທ້ຫຼາຍບ່ອນ ແຕ່ວ່າເມື່ອລາວຕາຍໄປນີ້ ດິນພວກນີ້ນີ້ເປັນຂອງລູກລາວໝົດໃດ໋ ບໍ່ແມ່ນເປັນຂອງເຈົ້າໃດ໋ ລູກຂອງເຈົ້າເປັນລູກນອກກົດໝາຍ ບໍ່ມີຫຍັງເກີດຂຶ້ນ ບໍ່ມີຫຍັງໄດ້ຊັບສົມບັດ ບໍ່ໄດ້ຫຍັງໝູ່ຈັກອັນ. ຄັນວ່າແມ່ບໍ່ປັນໃຫ້ນະ ລູກຂອງແມ່ບໍ່ປັນໃຫ້ບໍ່ໄດ້ ລູກບໍ່ມີອະນາຄົດ ເພາະສະນັ້ນຢ່າໄປເອົາເລີຍ ຄົນຄົນນີ້ນະ ມັນບໍ່ດີດອກ ວັນນີ້ເອົາເຈົ້າ ມື້ໜຶ່ງມັນກໍປະເຈົ້າ. ລາວໄປບອກຜູ້ຍິງຜູ້ນັ້ນ ບອກຜູ້ສາວ ລາວບໍ່ໄປຮ້າຍ ລາວໄປບອກແນະນຳຄຳສອນ ຜູ້ຍິງຄົນນັ້ນກໍປະໄປ ປະໄປເອົາຜົວໃໝ່ ພໍ່ເຖົ້ານີ້ກໍຄຽດ ໄລ່ເອົາປືນຍິງເຂົາ ລາວກໍຫ້າມ ຫ້າມຜົວ ບໍ່ເຮັດຈັ່ງຊັ້ນພໍ່ເອີຍ ເຂົາອະນາຄົດຍັງຍາວໄກ ເຂົາເປັນແຊເປັນສາວ ເຂົາຊິມາຢູ່ນຳຜູ້ເຖົ້າຜູ້ແກ່ຄືເຈົ້ານີ້ ຊິແມ່ນແນວວ່າ ມື້ໜຶ່ງເຈົ້າກໍຕາຍປະເຂົາ ຄັນເຂົາມີລູກແມ່ ເຂົາກໍເປັນຮ້າງເປັນໝ້າຍ ແລ້ວຜູ້ໃດຊິມາມັກມາຮັກເຂົາ? ເຈົ້າຄິດເບິ່ງດີໆແມ້ ສົມມຸດເຂົາມາເຮັດໃຫ້ລູກເຈົ້າດູ ເຈົ້າຊິວ່າແນວໃດ? ແມ່ອອກເພິ່ນສອນຜົວເພິ່ນສຸດສາລະພັດ ເພາະນັ້ນແມ່ອອກຝາກໄວ້ເດີ ວ່າຢ່າເປັນຫ່ວງອາໄລຫາໃນເລື່ອງທີ່ບໍ່ເປັນປະໂຫຍດ. ອັນລາຍການກໍຖືວ່າຈົບພຽງເທົ່ານີ້ ໂດຍ ເນາະ ຂ້ານ້ອຍ 7 ໂມງຕົງ ກຽມເຂົ້າຂ່າວເພິ່ນ. ກ່ອນຈະຈົບລາຍການໄປ ຂໍອາລາທະນານິມົນພະອາຈານໄດ້ໃຫ້ພອນແກ່ຜູ້ຟັງທາງບ້ານໃຫ້ເປັນສິລິມົງຄຸນກັນນະ. ເຈົ້າ ຖ້າມີໂອກາດກໍມື້ໜ້າແມ່ອອກກໍໂທມາຖາມລາຍການໃໝ່ເນາະ. ຂໍອຳນາດບຸນກຸສົນທີ່ອອກຕົນຍາດໂຍມຕັ້ງຈິດຕັ້ງໃຈຟັງມາດ້ວຍດີນີ້ ຂໍອຳນາດບຸນກຸສົນຈົ່ງຄ້ຳຊູອຸດໜູນອອກຕົນຍາດໂຍມໃຫ້ມີແຕ່ຄວາມສຸກຄວາມຈະເລີນ. ແລະ ອີກໜຶ່ງ ຂໍປະຊາສຳພັນເຖິງອອກຕົນຍາດໂຍມ ໃນຂະນະນີ້ອາດຕະມາພາບບວດຈົວພາກລະດູຮ້ອນ ອົບຮົມສິນທຳຢູ່ນະ ຈົວໃໝ່ປະມານ 42 ຈົວເກົ່າລວມຈົວອ້າຍລ້ຽງແລ້ວກໍ 64. ອອກຕົນຍາດໂຍມຜູ້ໃດຍັງມີສັດທາຢາກໄປຖວາຍເຂົ້າປາອາຫານ ຫຼື ນ້ຳປານະ ອັນໃດກໍແລ້ວແຕ່ຕາມກຳລັງສັດທາຂອງຕົວເອງ ກໍຂໍຈະເລີນພອນເດີ ອອກຕົນຍາດໂຍມ ແລະ ກໍຂໍອຳນາດບຸນກຸສົນທີ່ອາຈົວປະພຶດປະຕິບັດນີ້ ທີ່ອອກຕົນຍາດໂຍມໄປສົ່ງຈັ່ງຫັນຂັນມາ ແລະ ຂໍອຳນາດບຸນກຸສົນນັ້ນຍ້ອນໄປຫາອອກຕົນຍາດໂຍມທຸກໆຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນຕະຫຼອດໄປເທີ້ນ. ສາທຸ.